ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າວັນອັງຄານ ວັນທີ 30 ມິຖຸນາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸລິພົງ ພ້ອມດ້ວຍເອກະສັນ ທິບພະຈັກ. ສະບາຍດີພັນງາ. ເຈົ້າ ສະບາຍດີຕອນເຊົ້າ ໃນມື້ວັນອັງຄານ ແລ້ວກໍເປັນມື້ສຸດທ້າຍຂອງເດືອນມິຖຸນາ. ເຈົ້າ. ໂອ້ ໝົດ 6 ເດືອນຕົ້ນປີ. ໂອ້ ອີກ 6 ເດືອນທ້າຍປີເນາະ. ເຈົ້າ ເດີນທາງມາຮອດເຄິ່ງທາງແລ້ວ. ເຈົ້າ ແມ່ນແລ້ວ. ເວລາຜ່ານໄປໄວອີ່ຫຼີ. ແມ່ນລະ ການປະຕິບັດໜ້າທີ່ວຽກງານ ຫຼາຍຄົນກໍຍັງບອກວ່າຕ້ອງສູ້ຊົນ ເຈົ້າ ແຂ່ງກັບເວລາ ເຮັດແນວໃດໃຫ້ມັນສຳເລັດຜົນຕາມເປົ້າໝາຍທີ່ວາງໄວ້. ແລະ ຂ່າວເຊົ້າໃນມື້ນີ້ກໍມີຫຼາຍຂ່າວເຊັ່ນເຄີຍມານຳສະເໜີຕໍ່ທ່ານຜູ້ຊົມ ເປັນຕົ້ນກໍແມ່ນກ່ຽວກັບທາງກົມລ້ຽງສັດ ແລະ ການປະມົງ ເພິ່ນໄດ້ມີການຜະລິດລູກປາຈຳນວນ 2 ລ້ານໂຕ ເພື່ອກຽມສະໜອງໃຫ້ແກ່ວັນປ່ອຍປາ ແລ້ວກໍສັດປ່າແຫ່ງຊາດ ໃນມື້ວັນທີ 13 ກໍລະກົດທີ່ຈະມາເຖິງນີ້. ເຈົ້າ. ແລ້ວກໍຍັງມີຂ່າວອື່ນໆ ທັງຂ່າວພາຍໃນ ຂ່າວຕ່າງປະເທດ ແລະ ຂ່າວກິລາມານຳສະເໜີ. ໄລຍະນີ້ກິລາກໍຕິດຕາມບານໂລກຫັ້ນແຫຼະ. ເຈົ້າ. ແຕ່ວ່າພວກເຮົາຍັງມີບັນຍາກາດລົດຖີບ. ທ້າຍທີ່ຜ່ານມາມີລົດຖີບແຂ່ງຂັນຊິງແຊ້ມປະເທດລາວເດ້. ໂອ້ ບັນຍາກາດນີ້ຄຶກຄື້ນສົມຄວນ ຈັດຢູ່ສອງຈຸດດ້ວຍກັນ. ເຈົ້າ. 2 ວັນເຕັມທີ່ເລີຍໃນທ້າຍທີ່ຜ່ານມາ. ເຈົ້າ ພ້ອມກັບຂ່າວອື່ນໆອີກເນາະ. ເອົາ ມາເລີ່ມທີ່ກະຊວງການຕ່າງປະເທດໄດ້ຈັດພິທີປາຖະກະຖາວັນກຳມະກອນສາກົນຄົບຮອບ 140 ປີ, ວັນເກີດທ່ານ ກັກມາກ ຄົບຮອບ 208 ປີ, ວັນໄຊຊະນະຂອງສະຫະພາບໂຊວຽດເໜືອຟາຊິດເຢຍລະມັນ ໃນສົງຄາມໂລກຄັ້ງທີ 2 ຄົບຮອບ 81 ປີ, ລວມໄປເຖິງວັນຜ່າວົງປິດລ້ອມກອງພັນທີ 2 ວິລະຊົນ ທີ່ທົ່ງໄຫຫີນຊຽງຂວາງ ຄົບຮອບ 67 ປີ, ວີລະກຳໂຕນຄຸກຢ່າງມະຫັດສະຈັນຂອງຜູ້ນຳພັກ ແລະ ແນວລາວສ້າງຊາດ ຄົບຮອບ 66 ປີ. ພິທີປາຖະກະຖາວັນສຳຄັນດັ່ງກ່າວ ຈັດຂຶ້ນວັນທີ 29 ມິຖຸນາ 2026 ທີ່ກະຊວງການຕ່າງປະເທດ ໃຫ້ກຽດເປັນປະທານຂອງສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ເຊິ່ງມີບັນດາຄະນະພັກ, ຄະນະນຳ, ຄະນະໜ່ວຍພັກ, ຄະນະກົມ, ຄະນະພະແນກ, ພະນັກງານລັດຖະກອນຂອງກະຊວງການຕ່າງປະເທດ ເຂົ້າຮ່ວມຮັບຟັງທັງໝົດ 300 ກວ່າສະຫາຍ. ສະຫາຍ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ດຳເນີນການປາຖະກະຖາວັນສຳຄັນຕ່າງໆຂອງສາກົນ ກໍຄືເຫດການທີ່ສຳຄັນຂອງຊາດ ເພື່ອເປັນການໂຄສະນາສຶກສາອົບຮົມໃຫ້ພະນັກງານສະມາຊິກພັກມີຄວາມຮັບຮູ້ ແລະ ເຂົ້າໃຈເຖິງມູນເຊື້ອການຕໍ່ສູ້ອັນພິລະອາດຫານ, ການເຕີບໃຫຍ່ຂອງຊົນຊັ້ນກຳມະກອນ ແລະ ຮ່ຳຮຽນແບບຢ່າງອັນດີງາມ ແລະ ແນວຄິດອັນກ້າວໜ້າຂອງຜູ້ນຳຂອງຊາດ ແລະ ສາກົນ, ນ້ຳໃຈຮັກຊາດອັນສູນສົ່ງ, ເດັດດ່ຽວໜຽວແໜ້ນຂອງນັກຮົບປະຕິວັດໃນຂະບວນການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ແລະ ເພື່ອທົບທວນຄືນມູນເຊື້ອອັນອົງອາດກ້າຫານຂອງກອງທັບ, ຂອງຜູ້ນຳພັກ ແລະ ລັດ, ໂດຍສະເພາະແມ່ນການນຳພາອັນສະຫຼາດສ່ອງໃສຂອງພັກ ໃນການຜ່າວົງປິດລ້ອມກອງພັນທີ 2 ວິລະຊົນ ແລະ ວີລະກຳໂຕນຄຸກຢ່າງມະຫັດສະຈັນຂອງຜູ້ນຳພັກ, ເພື່ອເສີມຂະຫຍາຍມູນເຊື້ອນ້ຳໃຈຮັກຊາດຂອງຜູ້ນຳໃນເມື່ອກ່ອນ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ສາມາດປຸກລະດົມຊຸກຍູ້ໃຫ້ມີການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ຂອງລັດ ໃຫ້ນຳໄປສູ່ການເຄື່ອນໄຫວລົງເລິກວຽກງານຕົວຈິງ. ພ້ອມນັ້ນ, ສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ລົງເລິກຜັນຂະຫຍາຍ ແລະ ຍົກໃຫ້ເຫັນກ່ຽວກັບການສ້າງຄວາມຮູ້ ແລະ ເຂົ້າໃຈອັນຖືກຕ້ອງເລິກເຊິ່ງ, ສາມາດກຳແໜ້ນ ແລະ ສືບຕໍ່ຈັດຕັ້ງຜັນຂະຫຍາຍໃຫ້ປາກົດເປັນຮູບປະທຳ ທີ່ສອດຄ່ອງກັບສະພາບການຕົວຈິງ ແລະ ໄດ້ຮັບຜົນດີ. ພ້ອມນັ້ນ, ສະຫາຍຍັງໄດ້ຕີລາຄາສະພາບແນວຄິດພະນັກງານຂອງກະຊວງການຕ່າງປະເທດໃນປັດຈຸບັນ ເພື່ອຈັດຕັ້ງປະຕິບັດໃຫ້ໄດ້ຮັບຜົນດີ, ພ້ອມທັງຮຽກຮ້ອງມາຍັງຄະນະພັກ, ຄະນະນຳ, ຄະນະກົມ, ສະມາຊິກພັກ, ພະນັກງານທັງໝົດຂອງກະຊວງການຕ່າງປະເທດ ຈົ່ງພ້ອມກັນເສີມຂະຫຍາຍມູນເຊື້ອອັນດີງາມຂອງພັກ, ເປັນຕົ້ນແມ່ນບົດຮຽນການນຳພາຂອງພັກໃນແຕ່ລະໄລຍະ, ພ້ອມກັນຖອດຖອນບົດຮຽນຈາກບັນດາຂໍ້ຂາດຕົກບົກຜ່ອງໃນໄລຍະທີ່ຜ່ານມາ ເພື່ອປັບປຸງປ່ຽນແປງການນຳພາຂອງພັກໃນໄລຍະໃໝ່ໃຫ້ສອດຄ່ອງ, ພ້ອມກັນສ້າງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ ເພື່ອຮັກສາບົດບາດກັບອຳນາດຂອງພັກ ແລະ ປະຕິບັດໜ້າທີ່ໃນວຽກງານການຕ່າງປະເທດໃຫ້ສຳເລັດຕາມເປົ້າໝາຍທີ່ວາງໄວ້. ທ່ານປະທານອົງການກວດສອບແຫ່ງລັດໄດ້ຕ້ອນຮັບທ່ານທູດສາທາລະນະລັດເກົາຫຼີປະຈຳລາວ ເຂົ້າຢ້ຽມຄຳນັບອຳລາ ພາຍຫຼັງທີ່ສຳເລັດການປະຕິບັດໜ້າທີ່ການທູດຢູ່ລາວ. ທ່ານ ວຽງທະວິສອນ ເທບພະຈັນ ປະທານອົງການກວດສອບແຫ່ງລັດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທ່ານ ຈອງ ຢອງຊູ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດເກົາຫຼີ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໂອກາດທີ່ທ່ານນັ້ນໄດ້ສຳເລັດການປະຕິບັດໜ້າທີ່ການທູດຢູ່ລາວ. ໃນໂອກາດດັ່ງກ່າວນີ້ ທ່ານ ວຽງທະວິສອນ ເທບພະຈັນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍ ພ້ອມທັງຕີລາຄາສູງຕໍ່ກັບທ່ານທູດສາທາລະນະລັດເກົາຫຼີ ທີ່ໄດ້ທຸ່ມເທເຫື່ອແຮງ ແລະ ສະຕິປັນຍາ ເຂົ້າໃນການເຄື່ອນໄຫວວຽກງານທາງການທູດຕະຫຼອດໄລຍະທີ່ດຳລົງຕຳແໜ່ງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເປັນຂົວຕໍ່ທີ່ສຳຄັນໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງລັດຖະບານ ກໍຄືປະຊາຊົນສອງຊາດ ລາວ ແລະ ເກົາຫຼີ ໃຫ້ໄດ້ຮັບການພັດທະນາຢ່າງຕໍ່ເນື່ອງ. ພ້ອມທັງໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ລັດຖະບານ ກໍຄືປະຊາຊົນແຫ່ງສາທາລະນະລັດເກົາຫຼີ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອສາທາລະນະລັດປະຊາທິປະໄຕປະຊາຊົນລາວໃນໄລຍະທີ່ຜ່ານມາ, ໂດຍສະເພາະກໍແມ່ນການຮ່ວມມືໃນການພັດທະນາສີມືແຮງງານ ກໍຄືການຊ່ວຍເຫຼືອລ້າທາງດ້ານວິຊາການ ແລະ ອຸປະກອນການຮຽນການສອນ, ການຈັດສົ່ງແຮງງານລາວໄປເຮັດວຽກຢູ່ສາທາລະນະລັດເກົາຫຼີ ຕາມລະບົບການຈ້າງງານ ແລະ ແຮງງານຕາມລະດູການ ແລະ ທັງເປັນການສ້າງລາຍຮັບ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວໃຫ້ດີຂຶ້ນ. ທ່ານ ວຽງທະວິສອນ ເທບພະຈັນ ຍັງໄດ້ເນັ້ນຢ້ຳຕື່ມອີກວ່າ ຜົນສຳເລັດໃນການປະຕິບັດໜ້າທີ່ການທູດຂອງທ່ານທູດສາທາລະນະລັດເກົາຫຼີໃນຄັ້ງນີ້ ບໍ່ພຽງແຕ່ເປັນການເຮັດໃຫ້ສາຍພົວພັນຂອງທັງສອງຝ່າຍແໜ້ນແຟ້ນເທົ່ານັ້ນ, ແຕ່ຍັງເປັນການວາງພື້ນຖານໂຄງລ່າງອັນເຂັ້ມແຂງໃຫ້ແກ່ການຮ່ວມມືໃນອະນາຄົດລະຫວ່າງສອງກະຊວງ ກໍຄືທັງສອງປະເທດ. ໂອກາດດຽວກັນນີ້, ທ່ານ ຈອງ ຢອງຊູ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ທ່ານປະທານອົງການກວດສອບແຫ່ງລັດ ກໍຄືລັດຖະບານລາວ ທີ່ໄດ້ໃຫ້ການຮ່ວມມື ແລະ ສະໜັບສະໜູນອຳນວຍຄວາມສະດວກໃຫ້ແກ່ຕົນ ຈົນປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດສຳເລັດຜົນຢ່າງຈົບງາມ. ພ້ອມທັງຢືນຢັນວ່າ ເຖິງແມ່ນວ່າຈະໄປຮັບໜ້າທີ່ໃໝ່, ແຕ່ຍັງຈະສືບຕໍ່ໃນການສະໜັບສະໜູນ ແລະ ສົ່ງເສີມສາຍພົວພັນມິດຕະພາບລະຫວ່າງສອງປະເທດ ໃຫ້ນັບມື້ນັບຈະເລີນງອກງາມຍິ່ງໆຂຶ້ນໄປ. ໃນວັນທີ 24 ມິຖຸນາຜ່ານມາ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ໄດ້ຮ່ວມກັນຈັດພິທີເປີດຫຼັກໝາຍຊາຍແດນແບບພິເສດ, ຫຼັກໝາຍຊາຍແດນເລກທີ 358 ເພື່ອເປັນສັນຍະລັກແຫ່ງການສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດລາວ-ໄທຄົບຮອບ 75 ປີ. ຝ່າຍລາວນຳໂດຍທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ປະທານຄະນະເຈົ້າໜ້າທີ່ອາວຸໂສຮ່ວມລາວ-ໄທ ແລະ ຝ່າຍໄທນຳໂດຍທ່ານນາງ ເອກສິລິ ປິນທະລຸຈິ ປະລັດກະຊວງການຕ່າງປະເທດ, ປະທານຄະນະເຈົ້າໜ້າທີ່ອາວຸໂສຮ່ວມໄທ-ລາວ, ໂດຍມີປະທານສະພາປະຊາຊົນແຂວງໄຊຍະບູລີ, ຜູ້ວ່າລາຊະການຈັງຫວັດນ່ານ, ຜູ້ຕາງໜ້າຈາກພາກສ່ວນກ່ຽວຂ້ອງຈາກສູນກາງ ແລະ ທ້ອງຖິ່ນ, ພ້ອມດ້ວຍປະຊາຊົນສອງປະເທດເຂົ້າຮ່ວມ. ການຈັດພິທີເປີດຫຼັກໝາຍຊາຍແດນແບບພິເສດ, ຫຼັກໝາຍຊາຍແດນເລກທີ 358 ແມ່ນເປັນເຫດການໜຶ່ງທີ່ສຳຄັນໃນປະຫວັດສາດຂອງການພົວພັນຮ່ວມມືລະຫວ່າງສອງປະເທດ ທີ່ເກີດຂຶ້ນໃນທ່າມກາງບັນຍາກາດທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ກຳລັງດຳເນີນການສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດຄົບຮອບ 75 ປີຮ່ວມກັນ ແລະ ຜັນຂະຫຍາຍເຈດຕະນາລົມຂອງສອງປະເທດ ທີ່ໄດ້ຍົກລະດັບການຮ່ວມມືເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ. ໃນພິທີດັ່ງກ່າວ, ທ່ານ ອະນຸສິນ ຂັດຕິຍະລາດ ໄດ້ລາຍງານກ່ຽວກັບຜົນການເຄື່ອນໄຫວວຽກງານການສຳຫຼວດ ແລະ ປັກຫຼັກໝາຍຊາຍແດນລະຫວ່າງສອງປະເທດ ແລະ ມີຄວາມໝາຍສຳຄັນຂອງການປັບປຸງ ແລະ ຍົກລະດັບຫຼັກໝາຍຊາຍແດນເລກທີ 358 ເປັນຫຼັກໝາຍຊາຍແດນແບບພິເສດ ເພື່ອເປັນສັນຍະລັກແຫ່ງການສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດລາວ-ໄທຄົບຮອບ 75 ປີ. ເຊິ່ງພາຍຫຼັງທີ່ສອງປະເທດໄດ້ສ້າງຕັ້ງສາຍພົວພັນການທູດຮ່ວມກັນໃນວັນທີ 19 ທັນວາ ປີ 1950, ສອງຝ່າຍໄດ້ດຳເນີນການສຳຫຼວດ ແລະ ປັກຫຼັກໝາຍຊາຍແດນຮ່ວມກັນ ເລີ່ມແຕ່ປີ 1997 ມາເຖິງປັດຈຸບັນ ສາມາດສຳຫຼວດ ແລະ ປັກຫຼັກໝາຍຊາຍແດນທາງບົກຮ່ວມກັນ ລວມທັງໝົດ 211 ຫຼັກໝາຍ, ລວມລວງຍາວຂອງເສັ້ນຊາຍແດນປະມານ 678 ກິໂລແມັດ, ເທົ່າກັບ 89% ຂອງລວງຍາວເສັ້ນຊາຍແດນທາງບົກ 763 ກິໂລແມັດ ແລະ ເທົ່າກັບ 36% ຂອງລວງຍາວເສັ້ນຊາຍແດນທັງໝົດ 1869 ກິໂລແມັດ. ໂດຍປະຕິບັດຕາມເຈດຈຳນົງຂອງລັດຖະບານທັງສອງປະເທດ ທີ່ປາດຖະໜາຢາກນຳເອົາວຽກງານຊາຍແດນມາເປັນກິດຈະກຳໜຶ່ງ ປະກອບສ່ວນເຂົ້າໃນການສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດລາວ-ໄທຄົບຮອບ 75 ປີ, ສອງຝ່າຍຈຶ່ງໄດ້ເລືອກເອົາຫຼັກໝາຍຊາຍແດນເລກທີ 358 ທີ່ຕັ້ງຢູ່ບໍລິເວນດ່ານສາກົນນ້ຳເງິນຫ້ວຍໂກນ ເບື້ອງລາວຂຶ້ນກັບເມືອງເງິນ ແຂວງໄຊຍະບູລີ ແລະ ເບື້ອງໄທຂຶ້ນກັບອຳເພີສະເຫຼີມພະກຽດ ຈັງຫວັດນ່ານ ທີ່ເຫັນວ່າມີຄວາມເໝາະສົມມາປັບປຸງຍົກລະດັບໃຫ້ເປັນຫຼັກໝາຍຊາຍແດນແບບພິເສດ. ເຊິ່ງຫຼັກໝາຍຊາຍແດນແບບພິເສດນີ້ ບໍ່ພຽງແຕ່ຈະເປັນສັນຍະລັກຂອງການສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດລາວໄທຄົບຮອບ 75 ປີ, ແຕ່ຍັງເປັນສັນຍະລັກແຫ່ງການພົວພັນຮ່ວມມືທີ່ດີລະຫວ່າງສອງແຂວງຊາຍແດນໄຊຍະບູລີ ແລະ ຈັງຫວັດນ່ານ, ກໍຄືລະຫວ່າງສອງປະເທດ, ໂດຍສະເພາະໃນຂົງເຂດວຽກງານການສຳຫຼວດ ແລະ ປັກຫຼັກໝາຍຊາຍແດນ ທີ່ສອງຝ່າຍໄດ້ດຳເນີນຮ່ວມກັນມາຕັ້ງແຕ່ປີ 1997. ໃນລະຫວ່າງວັນທີ 23 ເຖິງວັນທີ 26 ມິຖຸນາ 2026 ທີ່ຜ່ານມານີ້, ທາງຄະນະຜູ້ແທນຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳໂດຍທ່ານ ວັນສີ ກົວມົວ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມດ້ວຍຄະນະ ກໍໄດ້ເຂົ້າຮ່ວມພິທີມອບລາງວັນການປະກວດວິດີໂອສັ້ນມິດຕະພາບ ແລະ ການຮ່ວມມືອາຊຽນ-ຈີນ ຄັ້ງທີ 5 ທີ່ນະຄອນນານໜິງ ສາທາລະນະລັດ ປະຊາຊົນຈີນ. ພິທີມອບລາງວັນດັ່ງກ່າວໄດ້ຈັດຂຶ້ນທີ່ນະຄອນໜານໜິງ ເຂດປົກຄອງຕົນເອງເຂົ້າຈ້ວງກວາງຊີ ສາທາລະນະລັດປະຊາຊົນຈີນ ໂດຍການນຳພັກລັດຈາກສູນກາງຈີນ ແລະ ແຂວງກວາງຊີ, ມີຜູ້ແທນຈາກບັນດາປະເທດສະມາຊິກອາຊຽນ ແລະ ຈີນເຂົ້າຮ່ວມ. ການແຂ່ງຂັນວິດີໂອສັ້ນໃນປີນີ້ ພາຍໃຕ້ຫົວຂໍ້ວ່າ ຈັບມືກັນເປັນຈິດໜຶ່ງໃຈດຽວກັນ, ຮ່ວມກັນເພື່ອຄວາມທັນສະໄໝ. ສປປ ລາວ ໄດ້ຮັບຫຼາຍລາງວັນ. ລາງວັນທີ 1 ໃນຫົວຂໍ້ເລື່ອງ ກິ່ນຫອມຂອງຊາ ສ້າງໂອກາດໃຫ້ແມ່ຍິງໃນພາກພື້ນ. ຜະລິດຮ່ວມໂດຍ ສປປ ລາວ, ສປ ຈີນ, ມຽນມາ ແລະ ໄທ. ລາງວັນທີ 2 ຈາກ ສປປ ລາວ ໃນຫົວຂໍ້ເລື່ອງ ແສງສ່ອງທາງຮ່ວມກັນ ທີ່ເວົ້າເຖິງການພັດທະນາໃນ ສປປ ລາວ. ນອກຈາກນັ້ນ, ສປປ ລາວ ຍັງໄດ້ຮັບລາງວັນດີເດັ່ນອີກສາມລາງວັນ ໃນຮູບເງົາເລື່ອງ Hands of Hope ເລື່ອງຄວາມຝັນຕີນເປົ່າທ່າມກາງດອກຈຳປາ ແລະ ເລື່ອງເສັ້ນທາງແຫ່ງຄວາມຝັນ. Made for this significant event to the Lao delegations. Excellencies, ladies and gentlemen, today's award ceremony is an important ໂອກາດດັ່ງກ່າວ, ທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວແຫ່ງ ສປປ ລາວ ໄດ້ກ່າວໃນພິທີວ່າ ການມອບລາງວັນຄັ້ງນີ້ ແມ່ນກິດຈະກຳສຳຄັນຂອງຍຸດທະສາດຫຼັກທີ່ສະໜັບສະໜູນໃຫ້ແກ່ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ແລະ ຍັງເປັນການປະກອບສ່ວນເຂົ້າໃນການຈັດຕັ້ງແຜນວຽກງານວ່າດ້ວຍການເສີມຂະຫຍາຍການຮ່ວມມືອາຊຽນ-ຈີນ ກ່ຽວກັບຖະແຫຼງຂ່າວ ແລະ ສື່ມວນຊົນ, ພ້ອມທັງດ້ານວັດທະນະທຳ ແລະ ສິລະປະ, ຮີດຄອງປະເພນີ ແລະ ວິຖີຊີວິດຂອງອາຊຽນ ແລະ ຈີນ ສູ່ສາຍຕາຂອງປະຊາຄົມໂລກ ຜ່ານສື່ຮູບເງົາ ແລະ ວິດີໂອສັ້ນ. ຊື່ເລື່ອງຂອງພວກເຮົາແມ່ນແສງຮ່ວມທາງ, ເຊິ່ງອະທິບາຍກ່ຽວກັບການທີ່ວຽກຂອງໂຄງການພວກເຮົາເຂົ້າໄປໃນທ້ອງຖິ່ນ, ບໍ່ເຂົ້າໄປ ບໍ່ພຽງເຂົ້າໄປພຽງແຕ່ເຕັກໂນໂລຊີເຂົ້າໄປ, ພວກເຮົາຈະເຮັດແນວໃດໃຫ້ຄົນທ້ອງຖິ່ນເຮົາມີແສງສະຫວ່າງ, ມີໄຟເຍືອງທາງ, ມີໄຟຟ້າໃຊ້ ທີ່ວ່າໃຊ້ເກີນແລ້ວເຮົາຍັງສາມາດເອົາໄປນຳຂາຍໄດ້ຕື່ມ. ນ້ອງຊື່ເທບມຸກດາ ເພັດສະຫຼາດ ມາຈາກບໍລິສັດ DLT ເຈົ້າ. ເຊິ່ງປັດຈຸບັນນີ້ວິດີໂອທີ່ທາງພວກນ້ອງໄດ້ສົ່ງເຂົ້າປະກວດໃນຄັ້ງນີ້ ຈະເປັນວິດີໂອສັ້ນທີ່ວ່າກ່ອນໜ້ານີ້ນ້ອງໄດ້ເຮັດວຽກກ່ຽວກັບທາງລົດໄຟ. ເຊິ່ງໃນອັນວິດີໂອນັ້ນເຮົາຈະໄດ້ເລົ່າເລື່ອງເຖິງຈາກຄົນເບື້ອງຫຼັງເນາະ ສູ່ຄົນເບື້ອງໜ້າ, ກໍຄືຄົນເບື້ອງຫຼັງ, ຄົນທີ່ເປັນເບື້ອງຫຼັງໃນການສ້າງທາງລົດໄຟ ຫຼືວ່າເປັນສ່ວນໜຶ່ງຂອງການກໍ່ສ້າງທາງລົດໄຟ. ຈົນປັດຈຸບັນນີ້ກໍຄືໄດ້ເປັນແຂກ ຫຼືວ່າເປັນຜູ້ໂດຍສານທີ່ນັ່ງທາງລົດໄຟເຈົ້າ. ໃນໂອກາດດັ່ງກ່າວ, ຕາງໜ້າຈາກສື່ໂທລະພາບກຳປູເຈຍ, ອິນໂດເນເຊຍ, ລາວ, ມາເລເຊຍ, ມຽນມາ ແລະ ຈີນ ໄດ້ເຂົ້າຮ່ວມພິທີເປີດໂຄງການສ້າງສັນ ແລະ ການສື່ສານດ້ານດິຈິຕອນ ແລະ ອັດສະລິຍະອາຊຽນ-ຈີນ ສຳລັບຮູບເງົາສັ້ນ ຫຼື ໄມໂຄຣດຣາມາ ໂດຍຮອງຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ ຕາງໜ້າໂທລະພາບຂອງລາວ ໃຫ້ກຽດກົດປຸ່ມ. ໂຄງການດັ່ງກ່າວແມ່ນເປີດກວ້າງໃຫ້ແກ່ນັກສ້າງສັນຈາກບັນດາປະເທດທີ່ເຂົ້າຮ່ວມ, ເຊິ່ງເປັນການສົ່ງເສີມການນຳໃຊ້ເນື້ອຫາທີ່ສ້າງຂຶ້ນໂດຍປັນຍາປະດິດ ຫຼື AI ໃນຕະຫຼອດຂະບວນການສ້າງສັນ ເພື່ອຊຸກຍູ້ການປະດິດສ້າງໃໝ່ໃນການຜະລິດທາງດ້ານວັດທະນະທຳຂອງພາກພື້ນ. ສື່ມວນຊົນລາວຈຳນວນ 40 ຄົນ ໄດ້ສຳເລັດຊຸດຝຶກອົບຮົມທັກສະການນຳໃຊ້ເຄື່ອງມືປັນຍາປະດິດໃນສື່ມວນຊົນຫຼາຍຮູບແບບ, ຫຼາຍຊ່ອງທາງ ແລະ ທັກສະການຜະລິດລາຍການຂ່າວ, ບົດຂ່າວ ຜ່ານໂທລະສັບມືຖື ພາຍຫຼັງໄດ້ດຳເນີນມາເປັນເວລາ 5 ວັນ ຕັ້ງແຕ່ວັນທີ 22 ຫາວັນທີ 26 ມິຖຸນາ ທີ່ນະຄອນຫຼວງວຽງຈັນ. ເຂົ້າຮ່ວມພິທີມີທ່ານ ສົມສະຫວາດ ພົງສາ ຫົວໜ້າກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ, ທ່ານ ບຸນເພັງ ຈັນທະດາລາ ຫົວໜ້າຫ້ອງການຄະນະໂຄສະນາອົບຮົມສູນກາງພັກ, ທ່ານ ຫງວຽນ ວັນຫຽວ ຮອງຫົວໜ້າກົມສື່ມວນຊົນ ກະຊວງວັດທະນະທຳ, ກິລາ ແລະ ການທ່ອງທ່ຽວ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ພ້ອມດ້ວຍບັນດາສະຫາຍຄູອາຈານ, ວິທະຍາກອນຜູ້ຊ່ຽວຊານຈາກຫວຽດນາມ, ບັນດາຄະນະຮັບຜິດຊອບຈັດຊຸດຝຶກອົບຮົມຝ່າຍລາວ ແລະ ຫວຽດນາມເຂົ້າຮ່ວມ. ໃນພິທີ, ທ່ານ ກອງຄຳ ດວງແກ້ວ ຮອງຫົວໜ້າກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ໄດ້ໃຫ້ຮູ້ວ່າ ຈຸດປະສົງຂອງການຝຶກອົບຮົມຄັ້ງນີ້ ເພື່ອຍົກລະດັບຄວາມຮູ້ ແລະ ຄວາມເຂົ້າໃຈດ້ານວຽກງານສື່ໃນຍຸກດິຈິຕອນ ກໍຄືທັກສະການນຳໃຊ້ເຄື່ອງມືປັນຍາປະດິດ ຫຼື AI, ເພີ່ມທັກສະການຜະລິດເນື້ອຫາຂ່າວສານ, ການຖ່າຍທຳ, ການຕັດຕໍ່ພາບວິດີໂອຜ່ານໂທລະສັບມືຖື, ການນຳໃຊ້ສື່ດິຈິຕອນ ແລະ ສ້າງຄວາມສາມາດໃນການນຳໃຊ້ເຕັກໂນໂລຊີ. ຊຸດຝຶກອົບຮົມຄັ້ງນີ້ມີສຳມະນາກອນສື່ມວນຊົນລາວເຂົ້າຮ່ວມທັງໝົດ 40 ຄົນ, ໃນນັ້ນຍິງແປດຄົນ, ປະກອບມີພະນັກງານສື່ມວນຊົນຈາກຂັ້ນສູນກາງ 35 ຄົນ, ພະນັກງານສື່ມວນຊົນຈາກທ້ອງຖິ່ນຈຳນວນຫ້າແຂວງ, ແຂວງລະໜຶ່ງຄົນ ຄື ຫຼວງພະບາງ, ແຂວງວຽງຈັນ, ຄຳມ່ວນ, ສະຫວັນນະເຂດ ແລະ ຈຳປາສັກ. ເນື້ອໃນ ແລະ ຮູບແບບການຈັດຕັ້ງການຮຽນການສອນ ມີທັກສະການນຳໃຊ້ປັນຍາປະດິດເພື່ອຜະລິດຂ່າວ, ທັກສະການຖ່າຍພາບ, ຖ່າຍວິດີໂອ ແລະ ຕັດຕໍ່ຂ່າວຜ່ານໂທລະສັບມືຖື. ຕະຫຼອດໄລຍະການຝຶກອົບຮົມ, ສຳມະນາກອນໄດ້ຮຽນຮູ້ ແລະ ປະຕິບັດຕົວຈິງໃນສາມໝວດວິຊາຫຼັກ ຄື ການນຳໃຊ້ AI ເພື່ອຜະລິດຂ່າວ, ເຕັກນິກການປ້ອນຄຳສັ່ງ ເພື່ອໃຫ້ AI ຊ່ວຍຄິດຫົວຂໍ້ຂ່າວ, ຫາຂໍ້ມູນ, ວາງໂຄງສ້າງການຂຽນຂ່າວ, ການກວດສອບຂ່າວປອມ ແລະ ການສະຫຼຸບເນື້ອຫາໃຫ້ວ່ອງໄວ. ອັນຕໍ່ມາແມ່ນທັກສະການຖ່າຍພາບ ແລະ ວິດີໂອດ້ວຍມືຖື, ເຕັກນິກການຈັດອົງປະກອບພາບ, ການຄວບຄຸມແສງສຽງ, ມຸມກ້ອງສຳລັບບົດຂ່າວ ແລະ ການສຳພາດ ເພື່ອໃຫ້ໄດ້ພາບທີ່ມີຄຸນນະພາບສູງ ແລະ ດຶງດູດສາຍຕາຜູ້ຊົມ. ຕໍ່ມາແມ່ນການຕັດຕໍ່ຜ່ານໂທລະສັບມືຖື, ການນຳໃຊ້ແອັບພລິເຄຊັນທັນສະໄໝ ເຊັ່ນວ່າ CapCut ຫຼື ໂປຣແກຣມອື່ນໆ ໃນການຕັດຕໍ່ຮູບພາບ, ວິດີໂອຂ່າວ, ການໃສ່ຄຳອະທິບາຍ, ການໃສ່ສຽງພາກ ແລະ ກະເອັຟເຟັກຕ່າງໆ ໃຫ້ສຳເລັດໃນມືຖື. ຜົນໄດ້ຮັບ ແລະ ຜົນສຳເລັດຂອງການຝຶກອົບຮົມດ້ານຄວາມຮູ້ ແມ່ນສຳມະນາກອນທັງໝົດມີຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບບົດບາດຂອງປັນຍາປະດິດເຂົ້າໃນວຽກງານສື່ ແລະ ສາມາດນຳໃຊ້ເຄື່ອງມືດັ່ງກ່າວເພື່ອປະຢັດເວລາເຮັດວຽກ. ດ້ານການປະຕິບັດຕົວຈິງ, ສຳມະນາກອນສາມາດຜະລິດຂ່າວ, ຮູບພາບ ແລະ ວິດີໂອສັ້ນທີ່ມີຄຸນນະພາບ ໂດຍຜ່ານການລົງມືຕັດຕໍ່ ແລະ ຮຽບຮຽງດ້ວຍໂທລະສັບມືຖືຂອງຕົນເອງ ເພື່ອພ້ອມທີ່ຈະນຳໄປເຜີຍແຜ່ລົງທາງສື່ສັງຄົມອອນລາຍ. ຈາກການຝຶກອົບຮົມຄັ້ງນີ້ ຈະເປັນພື້ນຖານສຳຄັນໃຫ້ແກ່ສຳມະນາກອນໄດ້ນຳໄປໝູນໃຊ້ໃຫ້ເກີດປະໂຫຍດສູງສຸດ. ເນື່ອງໃນໂອກາດວັນປ່ອຍປາ ແລະ ສັດນ້ຳແຫ່ງຊາດຄົບຮອບ 29 ປີ ໃນມື້ວັນທີ 13 ກໍລະກົດທີ່ຈະມາເຖິງນີ້, ທາງກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ມີການຜະລິດລູກປາຈຳນວນ 2 ລ້ານໂຕ ແລະ ຮ່ວມກັບທາງພະແນກກະສິກຳ ແລະ ສິ່ງແວດລ້ອມຂອງນະຄອນຫຼວງວຽງຈັນ ຈະມີການຈັດກິດຈະກຳໃນການປ່ອຍປາຢ່າງເປັນທາງການໃນຈຳນວນ 350,000 ໂຕ ທີ່ນະຄອນຫຼວງວຽງຈັນ. ທ່ານ ບົວຫົງ ຄຳຫາ ຫົວໜ້າກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ໃຫ້ຮູ້ວ່າ ພັກ ແລະ ລັດຖະບານເຮົາ ຍາມໃດກໍເຫັນຄວາມສຳຄັນ ແລະ ຖືເອົາວຽກງານການຄຸ້ມຄອງ, ການປົກປັກຮັກສາ ແລະ ພັດທະນາສັດນ້ຳໃຫ້ອຸດົມສົມບູນ ແລະ ມີຄວາມຍືນຍົງ. ນັບແຕ່ປີ 1997 ເປັນຕົ້ນມາ, ລັດຖະບານໄດ້ກຳນົດເອົາວັນທີ 13 ກໍລະກົດຂອງທຸກໆປີ ເປັນວັນປ່ອຍປາ ແລະ ສັດນ້ຳແຫ່ງຊາດ ແລະ ປີນີ້ກໍຄົບຮອບ 29 ປີ. ການຈັດການປ່ອຍປານີ້ແມ່ນຄືນສູ່ທຳມະຊາດນີ້ ຖືວ່າແມ່ນມີບົດບາດ ແມ່ນມີຄວາມສຳຄັນຫຼາຍຫັ້ນແຫຼະເນາະ ຄືດັ່ງຂ້າພະເຈົ້າຊິໄດ້ສະເໜີໄປຫັ້ນແຫຼະ ເພາະວ່າມາຮອດປັດຈຸບັນນີ້ ການຫາປາເນາະ ຫຼືວ່າການດຳລົງຊີວິດຂອງພໍ່ແມ່ປະຊາຊົນຫັ້ນ ທີ່ວ່າພວກເຮົານັບມື້ນັບມີພົນລະເມືອງຫຼາຍຂຶ້ນ ແນ່ນອນມັນກໍຕ້ອງໄປແຕະຕ້ອງເລື່ອງລະບົບນິເວດທຳມະຊາດ. ສະນັ້ນນີ້ ການປ່ອຍປາຄືນສູ່ທຳມະຊາດນີ້ມີຄວາມສຳຄັນຫຼາຍ ເພາະວ່າພວກເຮົາຈະໄປຟື້ນຟູຄືນກ່ຽວກັບຊະນິດພັນປາໃກ້ຈະສູນພັນນະເນາະ ປັດຈຸບັນນີ້ເນາະ ຄືຢູ່ໃນນີ້ກໍຄືຂ້າພະເຈົ້າໄດ້ສະເໜີແລ້ວ ມັນມີປາບຶກ, ປາຟາໄຫຼ ປາຄໍກັງ ມື້ນີ້ພວກເຮົາຊອກເຫັນຍາກແລ້ວ. ພ້ອມດຽວກັນນັ້ນ ລະບົບນິເວດທີ່ວ່າ ຖ້າວ່າມັນມີປາເນາະ ຢູ່ໃນແມ່ນ້ຳຫ້ວຍນ້ຳນະ ກໍແນ່ນອນມັນລະບົບນິເວດວິທະຍາມັນກໍຈະອຸດົມສົມບູນເນາະ. ທ່ານຍັງໃຫ້ຮູ້ຕື່ມອີກວ່າ ສັດນ້ຳປະເພດຫວງຫ້າມໃນດ້ານກົດໝາຍ ກໍຄືທາງດ້ານນິຕິກຳ ພາກລັດເຮົາໄດ້ມີມາດຕະການທີ່ເຂັ້ມງວດ ໂດຍຜ່ານກົດໝາຍວ່າດ້ວຍສັດນ້ຳ ແລະ ການປະມົງ ເຊິ່ງໄດ້ແບ່ງປະເພດສັດນ້ຳອອກຢ່າງຈະແຈ້ງ ເປັນຕົ້ນແມ່ນສັດນ້ຳທີ່ຫາຍາກ, ຖືກໄພຂົ່ມຂູ່, ມີຄວາມສ່ຽງຕໍ່ກັບການສູນພັນ, ມີຄວາມສຳຄັນຕໍ່ລະບົບນິເວດ, ການທ່ອງທ່ຽວ ແລະ ການສຶກສາດ້ານວິທະຍາສາດ. ສັດນ້ຳບັນຊີດັ່ງກ່າວນີ້ແມ່ນຖືກຈັດຢູ່ໃນບັນຊີຫວງຫ້າມ, ຫ້າມເດັດຂາດ, ຫ້າມຮັບເອົາ, ຊື້, ຂາຍ, ຄອບຄອງ ຫຼື ຂົນສົ່ງ ໂດຍບໍ່ໄດ້ຮັບອະນຸຍາດ ແລະ ໄດ້ຮັບການສ້າງລະບຽບ ແລະ ກຳນົດເຂດອະນຸລັກເພື່ອຄຸ້ມຄອງສັດນ້ຳປະເພດດັ່ງກ່າວ. ທາງກົມລ້ຽງສັດ ແລະ ການປະມົງ ໄດ້ສົມທົບກັບບັນດາແຂວງ ແລະ ນະຄອນຫຼວງວຽງຈັນ ໃນຂອບເຂດທົ່ວປະເທດ ຈັດຕັ້ງປະຕິບັດຕາມແຈ້ງການຂອງທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ສະບັບເລກທີ 2529 ລົງວັນທີ 10 ເດືອນ 6 2026 ຊຶ່ງຢູ່ໃນນີ້ນີ້ ສຳລັບໃນປີຜ່ານມາ ຄືປີ 2025 ຫັ້ນ ກໍພວກເຮົາປ່ອຍໄດ້ປະມານ 71 ລ້ານກວ່າໂຕ, ແຕ່ສຳລັບປີ 2026 ນີ້ແລ້ວແມ່ນພວກເຮົາຈະສູ້ຊົນປ່ອຍໃຫ້ໄດ້ 72 ລ້ານກວ່າໂຕຂຶ້ນໄປເນາະ. ສະນັ້ນ ໃນການປ່ອຍປາໃນປີນີ້ ແລະ ແມ່ນໄດ້ມອບໃຫ້ບັນດາແຂວງ, ເມືອງ ແລະ ຮອດບ້ານພຸ້ນແຫຼະ ໃນການຈັດຕັ້ງປະຕິບັດພິທີປ່ອຍປາຕາມສະພາບ ແລະ ເງື່ອນໄຂຂອງແຕ່ລະບ່ອນ. ດ້ວຍວ່າມາຮອດປັດຈຸບັນນີ້ ການກະກຽມປ່ອຍປາໃນປີ 2026 ນີ້ ຄົບຮອບ 29 ປີນີ້ ພວກເຮົາມີຄວາມພ້ອມເນາະ ມີຄວາມພ້ອມ 100 ເປີເຊັນຫັ້ນແຫຼະເນາະ. ສຳລັບປີນີ້ ທາງກົມລ້ຽງສັດ ແລະ ການປະມົງ ໄດ້ສົມທົບກັບທາງຂະແໜງການລ້ຽງສັດ ແລະ ການປະມົງນະຄອນຫຼວງວຽງຈັນ ກໍຄືພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງ ຈະໄດ້ຈັດພິທີປ່ອຍປາຂຶ້ນຢູ່ໜອງໃຫຍ່ບຶງທາດຫຼວງ ເຂດເສດຖະກິດພິເສດ ເຊິ່ງມີເນື້ອທີ່ປະມານ 50 ເຮັກຕາ. ອີງໃສ່ແຜນການປ່ອຍປາສຳລັບນະຄອນຫຼວງ ຈະປ່ອຍປາປະມານ 350,000 ໂຕ ຄືນສູ່ແມ່ນ້ຳທຳມະຊາດ ເພື່ອເພີ່ມຄວາມອຸດົມສົມບູນທາງດ້ານຊີວະນານາພັນ ແລະ ຈຳນວນປະຊາກອນຂອງປາ ແລະ ສັດນ້ຳ ເປັນການສ້າງໃຫ້ມີລະບົບນິເວດແຫຼ່ງນ້ຳທີ່ສົມດຸນ ແລະ ຍືນຍົງ, ທັງເປັນການຮັບປະກັນໃຫ້ແກ່ການຜະລິດສະໜອງປາ ແລະ ສັດນ້ຳໃຫ້ພຽງພໍ, ຜະລິດເປັນສິນຄ້າ ປະກອບສ່ວນເຂົ້າໃນການພັດທະນາຊົນນະບົດ ແລະ ການສ້າງເສດຖະກິດແຫ່ງຊາດໃຫ້ເຂັ້ມແຂງ, ຕິດພັນກັບການຮັບປະກັນການນຳໃຊ້ຊັບພະຍາກອນທຳມະຊາດຂອງປະເທດແບບຍືນຍົງ, ຈົ່ງພ້ອມກັນປ່ອຍປາ ແລະ ສັດນ້ຳຄືນສູ່ທຳມະຊາດໃຫ້ມີຄວາມອຸດົມສົມບູນຕະຫຼອດໄປ. ກະຊວງອຸດສາຫະກຳ ແລະ ການຄ້າ ໄດ້ອອກຄຳສັ່ງເລກທີ 1868/ອຄ ລົງວັນທີ 18 ມິຖຸນາ 2026 ໃນການເພີ່ມມາດຕະການ ແລະ ສະກັດກັ້ນການລັກລອບຂຸດຄົ້ນ, ປຸງແຕ່ງ, ຊື້ຂາຍ ແລະ ນຳເຂົ້າສົ່ງອອກແຮ່ທາດທີ່ບໍ່ຖືກຕ້ອງຕາມລະບຽບກົດໝາຍໃນຂອບເຂດທົ່ວປະເທດ. ເພື່ອຜັນຂະຫຍາຍຄຳສັ່ງຂອງນາຍົກລັດຖະມົນຕີ ສະບັບເລກທີ 46/ນຍ ລົງວັນທີ 13 ເມສາ 2026 ກະຊວງອຸດສາຫະກຳ ແລະ ການຄ້າ ໄດ້ອອກຄຳສັ່ງດັ່ງກ່າວ ໂດຍມອບໝາຍໃຫ້ກົມທໍລະນີສາດ ແລະ ບໍ່ແຮ່ ພ້ອມດ້ວຍພະແນກອຸດສາຫະກຳ ແລະ ການຄ້າແຂວງ ແລະ ນະຄອນຫຼວງ ເປັນເຈົ້າການປະສານສົມທົບກັບພາກສ່ວນກ່ຽວຂ້ອງ ເພື່ອລົງກວດກາໂຮງງານປຸງແຕ່ງແຮ່ທາດທັງໝົດ, ລວມທັງການຕິດຕາມການຊື້ຂາຍຜ່ານສື່ອອນລາຍ ແລະ ການລັກລອບຂຸດຄົ້ນແຮ່ທາດຕາມຈຸດຕ່າງໆ. ຕໍ່ມາແມ່ນໃຫ້ໃຊ້ມາດຕະການຕໍ່ຜູ້ລະເມີດ, ປັບໃໝ, ສັ່ງຍຸຕິການເຄື່ອນໄຫວ, ການຖອນໃບອະນຸຍາດດຳເນີນທຸລະກິດ ແລະ ຍຶດອຸປະກອນທີ່ກ່ຽວຂ້ອງ. ພ້ອມກັນນີ້ກໍເປີດຊ່ອງທາງຮັບແຈ້ງເບາະແສຈາກປະຊາຊົນ ເຊັ່ນວ່າຕູ້ຮັບຄຳຮ້ອງ, ສາຍດ່ວນຮອດລາຍ ຫຼື ຊ່ອງທາງອອນລາຍ, ໂດຍຮັບປະກັນການຮັກສາຄວາມລັບຂອງຜູ້ແຈ້ງ, ພ້ອມທັງຄົ້ນຄວ້ານະໂຍບາຍຈູງໃຈ ເພື່ອມອບລາງວັນ ຫຼື ແບ່ງປັນຜົນປະໂຫຍດໃຫ້ແກ່ຜູ້ທີ່ໃຫ້ຂໍ້ມູນເບາະແສ. ຈຸດນີ້ຖືວ່າບັນຫານີ້ທາງເຈົ້າໜ້າທີ່ເພິ່ນເລີ່ມກວາດລ້າງຫຼາຍເດ້. ເຈົ້າ, ເຂັ້ມງວດຂຶ້ນ. ແລະ ນອກຈາກນັ້ນ ທ່ານຜູ້ຊົມ, ທາງເບື້ອງຂອງພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ເພິ່ນກໍໄດ້ມີການອອກແຈ້ງການເມື່ອມໍ່ໆນີ້ ກ່ຽວກັບການໃຫ້ຢຸດການຂຸດຄົ້ນດິນແດງ ແລະ ດິນປະເພດຕ່າງໆ ຊົ່ວຄາວໃນຂອບເຂດນະຄອນຫຼວງວຽງຈັນ ນັບຕັ້ງແຕ່ມື້ວັນທີ 1 ກໍລະກົດນີ້ເປັນຕົ້ນໄປ ຈົນຮອດມື້ວັນທີ 30 ກໍລະກົດ ກໍຄືຮອດວັນທີ 30 ຕຸລາເນາະ. ເລີ່ມຕັ້ງແຕ່ມື້ອື່ນນີ້. ເຈົ້າ. 1 ກໍລະກົດ ຢ້ຳອີກເທື່ອໜຶ່ງ ເຖິງ 30 ຕຸລາ 2026. ການຢຸດດັ່ງກ່າວນີ້ແມ່ນເປັນ ຈຸດປະສົງນີ້ກໍແມ່ນເພື່ອເປັນການຮັບປະກັນຄວາມເປັນລະບຽບຮຽບຮ້ອຍ, ການຮັກສາຄວາມສະອາດຂອງຕົວເມືອງ, ປ້ອງກັນໂຄງລ່າງພື້ນຖານ ແລະ ອະນຸລັກສິ່ງແວດລ້ອມໃນຊ່ວງລະດູຝົນ. ສຳລັບໂຄງການບຸລິມະສິດຂອງລັດຖະບານ, ຫາກວ່າມີຄວາມຈຳເປັນຕ້ອງໄດ້ມີການຂຸດຄົ້ນດິນໃນໄລຍະດັ່ງກ່າວນີ້, ກໍໃຫ້ເຈົ້າຂອງຂອງໂຄງການນັ້ນໄປຈັດການໃນການຈັດກຽມເອກະສານໃຫ້ຄົບຖ້ວນ ແລະ ກໍຍື່ນຕໍ່ພະແນກອຸດສາຫະກຳ ແລະ ການຄ້າຂອງນະຄອນຫຼວງວຽງຈັນ ເພື່ອພິຈາລະນາອະນຸຍາດຕາມລະບຽບການ. ໃນກໍລະນີຫາກຜູ້ໃດທີ່ມີການດຳເນີນການຂຸດຄົ້ນດິນໃນໄລຍະທີ່ຫ້າມ ໂດຍບໍ່ໄດ້ຮັບອະນຸຍາດ ຫຼືວ່າມີການລະເມີດຕໍ່ກັບແຈ້ງການສະບັບນີ້ ແມ່ນຈະຖືກດຳເນີນຕາມມາດຕະການຂອງກົດໝາຍ, ລວມທັງມີການສຶກສາອົບຮົມ, ລົງວິໄນ, ປັບໃໝ, ຊົດໃຊ້ຄ່າເສຍຫາຍ ຫຼື ດຳເນີນຄະດີຕາມລະດັບຄວາມຜິດ. ເພື່ອຄວາມເປັນລະບຽບຮຽບຮ້ອຍເນາະ, ຍາມນີ້ ລະດູຝົນ ຍາມຝົນເຂົ້າມາແລ້ວ ລະດູຝົນແລ້ວ. ສະນັ້ນ ຖ້າວ່າມີການຂຸດຄົ້ນດິນໃນໄລຍະນີ້ ດິນແດງທີ່ຈະນຳໄປຖົມຖະໜົນຫົນທາງບໍ່ ຫຼືວ່ານຳໄປເຮັດໃດກໍແລ້ວແຕ່ເນາະ, ອັນນີ້ເພິ່ນວ່າສຳຄັນ ແລະ ແມ່ນເພື່ອເປັນການຮັກສາພື້ນຖານໂຄງລ່າງເດ້. ເຈົ້າ. ຕໍ່ທີ່ເລື່ອງຂອງການທຳລາຍສິນຄ້າລະເມີດຊັບສິນທາງປັນຍາເນາະ, ທາງກະຊວງອຸດສາຫະກຳ ແລະ ການຄ້າເພິ່ນກໍໄດ້ເອົາໃຈໃສ່ຕໍ່ກັບເລື່ອງນີ້. ຄືເຈົ້າໜ້າທີ່ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ທຳລາຍສິນຄ້າທີ່ລະເມີດຊັບສິນທາງປັນຍາປະເພດຕ່າງໆ ໃນບໍ່ດົນມານີ້ເນາະ ທີ່ນະຄອນຫຼວງວຽງຈັນ. ເຊິ່ງສິນຄ້າດັ່ງກ່າວນີ້ແມ່ນຍຶດໄດ້ມາຈາກການລົງກວດກາຂອງເຈົ້າໜ້າທີ່ໃນໄລຍະຜ່ານມາ, ລວມມີເຈັດເຄື່ອງໝາຍ ຫຼື ເຈັດຍີ່ຫໍ້. ເຈັດເຄື່ອງໝາຍລະເມີດຊັບສິນທາງປັນຍາກໍລວມມີຍີ່ຫໍ້ໂກໂຢ ປະເພດອາໄຫຼ່ລົດ, ລູກປືນລົດ ຈຳນວນ 25,955 ອັນ, ຍີ່ຫໍ້ຮິໂນຕະ ປະເພດເຄື່ອງລົດຈັກໄຖນາ ຈຳນວນສີ່ເຄື່ອງ, ແລ້ວກໍມີຍີ່ຫໍ້ຄູໂບຕາ ປະເພດເຄື່ອງລົດຈັກໄຖນາ ຈຳນວນໜຶ່ງເຄື່ອງ, ຍີ່ຫໍ້ດັບເບິນບິກບັນ ປະເພດອາໄຫຼ່ລົດໄຖນາ ຈຳນວນ 181 ອັນ, ຍີ່ຫໍ້ຫານຕິງ ປະເພດເຄື່ອງໃຊ້ບໍລິການໂຮງແຮມ ເຊັ່ນວ່າພວກຫວີ ຫວີຜົມນີ້ເນາະ, ແລ້ວກໍມີຜ້າປູບ່ອນ, ສະບູ, ຜ້າເຊັດໂຕ ແລະ ປະເພດອື່ນໆ. ພ້ອມກັນນີ້ກໍເຫັນຍີ່ຫໍ້ທັງຫົວເຫວີຍຟາງ ແລະ ຢີ່ເສິງ ປະເພດໝີ່ໝາລ່າຖາງ ຈຳນວນ 1,750 ແກັດ, ລວມມູນຄ່າທັງໝົດຫຼາຍກວ່າ 500 ລ້ານກີບ. ເມື່ອເວົ້າເຖິງວ່າສິນຄ້າລະເມີດຊັບສິນທາງປັນຍາ, ສິນຄ້າລອກຮຽນແບບ, ເຈົ້າ ອັນນີ້ແຫຼະແມ່ນຜິດແທ້ໆ ເພາະວ່າສຳຄັນ ແລະ ແມ່ນເປົ້າໝາຍຫຼັກຂອງເພິ່ນ ແລະ ແມ່ນມັນເວົ້າເລື່ອງວ່າການຮັກສາເລື່ອງຂອງສິດທິພິເສດ ເຈົ້າ ປົກປ້ອງຜົນປະໂຫຍດຂອງເຈົ້າຂອງລິຂະສິດ ແມ່ນລະ ເຈົ້າ ແລ້ວນອກຈາກນັ້ນກໍຍັງເປັນການປົກປ້ອງຜູ້ຊົມໃຊ້ໃນໂຕນຳອີກ ເພາະສິນຄ້າທີ່ມີການລອກຮຽນແບບແບບນີ້ ກໍບໍ່ແນ່ ບາງເທື່ອມັນເປັນສິນຄ້າທີ່ບໍ່ໄດ້ຄຸນນະພາບ ແມ່ນແລ້ວ ຄຸນນະພາບຕ່ຳນີ້ ຖືກຕ້ອງ ຖ້າວ່າເປັນອາຫານການກິນກໍຈະນຳມາເຊິ່ງຜົນກະທົບຕໍ່ກັບເລື່ອງຂອງສຸຂະພາບ ແມ່ນໆ ຖ້າເປັນເຄື່ອງໃຊ້ກໍຈະນຳມາເຊິ່ງຫຼາຍອັນເດ້ ເຫັນບໍ່ ເຫັນຢູ່ຫັ້ນ ມີເຖິງອາໄຫຼ່ລົດນຳແມ່ນບໍ່? ມັນຄວາມສ່ຽງ ຄວາມປອດໄພ ບາງເທື່ອມັນຄຸນນະພາບບໍ່ໄດ້ນີ້ ໃຊ້ງານໄປແລ້ວເກີດອຸບັດຕິເຫດ ອັນຕະລາຍຕໍ່ກັບຜູ້ນຳໃຊ້ເດ້. ມາເບິ່ງອີກທີ່ຂ່າວນີ້ ໂອ້ ຂ່າວນີ້ບອກເລີຍວ່າຍັງເຫັນມາແບບຕິດໆເລີຍ ເວົ້າເລື່ອງຂອງການທຳລາຍຮັງເຮືອນຂອງກຸ່ມແກ້ງສະແກມເມີ. ປກສ ເຊກອງ ໄດ້ມີການທຸບທຳລາຍຮັງສະແກມເມີຂ້າມຊາດ ພ້ອມທັງມີການຮວບຕົວຜູ້ຕ້ອງຫາໄດ້ຈຳນວນ 101 ຄົນ ສາມສັນຊາດ ພ້ອມກັບຂອງກາງແບບພຽບເລີຍ. ໂອ້ ເບິ່ງຂອງກາງນີ້ບໍ່ທຳມະດາ. ໃນມື້ວັນທີ 22 ມິຖຸນາ 2026 ທີ່ຜ່ານມານີ້ ທາງເຈົ້າໜ້າທີ່ວິຊາສະເພາະຂອງທາງກອງບັນຊາການ ປກສ ແຂວງເຊກອງ ໄດ້ມີການສົມທົບກັບທາງກອງບັນຊາການທະຫານແຂວງ, ອົງການໄອຍະການປະຊາຊົນແຂວງ ແລະ ພາກສ່ວນທີ່ກ່ຽວຂ້ອງນີ້ ໄດ້ມີການເປີດປະຕິບັດການບຸກກວດກາເປົ້າໝາຍຄົນຕ່າງປະເທດທີ່ມີການລັກລອບເຊົ່າຫ້ອງແຖວປະຊາຊົນ ເພື່ອເຄື່ອນໄຫວກໍ່ອາຊະຍາກຳທາງໂທລະຄົມ ແລະ ການສື່ສານ ຫຼືວ່າສະແກມເມີເນາະ. ປະຕິບັດການໃນຄັ້ງນີ້ແມ່ນເກີດຂຶ້ນຈາກການຕິດຕາມທາງໄຊເບີ, ວິເຄາະສັນຍານ ແລະ ກະການກວດກາການພັກເຊົາຢ່າງເປັນລະບົບ, ບວກກັບການຮ່ວມມືຂອງທາງປະຊາຊົນທີ່ຊ່ວຍກັນໃນການເປັນຫູເປັນຕາໃຫ້ກັບທາງເຈົ້າໜ້າທີ່. ກຳລັງເຈົ້າໜ້າທີ່ກໍໄດ້ມີການບຸກຈູ່ໂຈມກວາດລ້າງພ້ອມກັນຫົກຈຸດດ້ວຍກັນ ໃນເຂດບ້ານເພຍໃຫຍ່, ບ້ານໂນມີໄຊ, ບ້ານໂພນ, ບ້ານໂພໄຊຂອງເມືອງລະມາມ ແລະ ກໍບ້ານທ່າແຕງເໜືອ ເມືອງທ່າແຕງ. ສະຫຼຸບການກວດ ໃນເທື່ອນີ້ເນາະ ການລົງໄປກວດໃນເທື່ອນີ້ກໍມີການກວດພົບຜູ້ຕ້ອງຫາຈຳນວນ 101 ຄົນ, ເປັນຍິງນີ້ຫົກຄົນ, ແຍກອອກເປັນສອງກຸ່ມຫຼັກ ກໍຄືຈາກກຸ່ມຂອງການກວດກາ ພົບຄົນຕ່າງປະເທດທັງໝົດນີ້ແມ່ນສາມສັນຊາດ, ໃນນີ້ມີສັນຊາດຈີນ 90 ຄົນ, ສັນຊາດຍີ່ປຸ່ນເຈັດຄົນ ແລະ ສັນຊາດກຳປູເຈຍນີ້ສີ່ຄົນ, ໂດຍສາມາດແຍກປະເພດຄວາມຜິດໄດ້ດັ່ງນີ້: ໜຶ່ງ ກຸ່ມແກ້ງສະແກມເມີມີຈຳນວນ 63 ຄົນ, ຍິງຫົກຄົນ, ສັນຊາດຈີນ 59 ຄົນ, ຍິງສອງຄົນ, ກຳປູເຈຍສີ່ຄົນ, ຍິງສີ່ຄົນ. ຂອງກາງທີ່ຍຶດໄດ້ເປັນໂທລະສັບມືຖືຈຳນວນ 1,331 ໜ່ວຍ, ເຄື່ອງຄອມພິວເຕີເກົ້າໜ່ວຍ, ບັດ ATM 43 ບັດ, ປືນສັ້ນໜຶ່ງກະບອກ, ເງິນສົດ 62 ລ້ານກີບ, 4,011 ໂດລາ, 353,600 ຫຼຽວ ແລະ ຢາບ້າຈຳນວນສອງເມັດ, ຜົງຄ້າຍຄືກັນກັບເຄຕາມີນແປດຖົງ ພ້ອມກັບອຸປະກອນເສບ. ກຸ່ມທີສອງກໍຄືກຸ່ມທີ່ລັກລອບເຂົ້າເມືອງຜິດກົດໝາຍ, ອັນນີ້ມີຈຳນວນ 38 ຄົນ, ສັນຊາດຈີນ 31 ຄົນ, ຍີ່ປຸ່ນເຈັດຄົນ. ຂອງກາງທີ່ຕິດໂຕມາມີໂທລະສັບ 41 ໜ່ວຍ, iPad ໜຶ່ງໜ່ວຍ, ບັດ ATM 20 ບັດ, ບັດປະຈຳຕົວແປດບັດ ແລະ ເງິນສົດຈຳນວນໜຶ່ງ ກໍຄື 18.7 ລ້ານກີບ, 670,000 ດົງ ແລະ 195 ໂດລາ. ການຂະຫຍາຍຜົນ ແລະ ມາດຕະການສຳລັບການຂະຫຍາຍຜົນ ແລະ ມາດຕະການໃນຕໍ່ໜ້ານີ້ ທາງເຈົ້າໜ້າທີ່ເອງກໍກຳລັງຮວບຮວມ ແລະ ກະຮີບຮ້ອນໃນການສືບສວນສອບສວນຜູ້ຕ້ອງຫາທັງໝົດຢ່າງລະອຽດ ແລະ ພ້ອມກັນນັ້ນກໍຈະດຳເນີນການຂະຫຍາຍຜົນໄປເກັບກຳຂໍ້ມູນທາງເຈົ້າຂອງສະຖານທີ່ ກໍຄືເຈົ້າຂອງຫ້ອງແຖວ, ເຮືອນພັກ ແລະ ກະໃຫ້ການອຳນວຍຄວາມສະດວກໃຫ້ແກ່ຜູ້ທີ່ພັກເຊົາແກ່ກຸ່ມແກ້ງສະແກມເມີດັ່ງກ່າວນີ້ ເພື່ອນຳຕົວມາລົງໂທດຕາມລະບຽບກົດໝາຍ. ອັນນີ້ແມ່ນເພິ່ນຈະໄປຂະຫຍາຍຜົນ ໄປເອົາຂໍ້ມູນຕື່ມອີກກັບທາງຜູ້ທີ່ເປັນເຈົ້າຂອງເຮືອນ ເຈົ້າ ເຈົ້າຂອງເຮືອນເຊົ່າເນາະ. ແລະ ດັ່ງນັ້ນທາງ ປກສ ຂອງທາງແຂວງເຊກອງອີກ ກໍຍັງໄດ້ຮຽກຮ້ອງມາເຖິງບັນດາພໍ່ແມ່ປະຊາຊົນທຸກພາກສ່ວນ ຈົ່ງເພີ່ມທະວີໃນການເປັນຫູເປັນຕາ ແລະ ກໍໃຫ້ຄວາມໃກ້ຊິດຕິດແທດ ແລະ ກໍໃຫ້ຂໍ້ມູນຕໍ່ທາງເຈົ້າໜ້າທີ່ ເພື່ອທີ່ຈະໄດ້ກວາດລ້າງໃຫ້ໝົດໄປ. ບາງແກ້ງທີ່ບໍ່ມີລາຍຊື່ກ່ອນໜ້ານີ້ກໍມີລະ ເລື່ອງສະແກມເມີໄປປະຈຳຢູ່ຫັ້ນ ແລ້ວກໍທຳການ ອັນນີ້ ຄວາມຜິດແບບນີ້ນະ. ເຈົ້າ ອັນນີ້ເປັນການສະແດງໃຫ້ເຫັນວ່າທາງເຈົ້າໜ້າທີ່ເພິ່ນບໍ່ໄດ້ນິ່ງນອນໃຈ ເພິ່ນເອົາຈິງເອົາຈັງ ເຈົ້າ ເອົາແທ້ໄດ໋ບັດນີ້. ເປັນບັນຫາທີ່ກຳລັງເດັ່ນເດ້ໃນສັງຄົມປັດຈຸບັນນີ້ ເຈົ້າໜ້າທີ່ຕຳຫຼວດເຮົາກຳລັງກວາດລ້າງໄດ້ຫຼາຍ ເຈົ້າ ສະແກມເມີ ຄໍເຊັນເຕີພວກນີ້ ຫຼາຍກັບບັນຫາຢາເສບຕິດເນາະ. ເຈົ້າ ມາຕໍ່ທີ່ບັນຫາເລື່ອງຂີ້ເຫຍື້ອ ບັນຫາຫຼາຍທ່ານກໍຊິໄດ້ຍິນ ມີແມ່ຕູ້ທ່ານໜຶ່ງ ແມ່ຕູ້ຜູ້ໜຶ່ງເພິ່ນໄດ້ໂພສລົງທາງສື່ອອນລາຍ ຢູ່ຂ້າງເຮືອນເພິ່ນເປັນດິນເປົ່າວ່າງ ແລ້ວມີຄົນເອົາຂີ້ເຫຍື້ອມາຖິ້ມເໝັນສະເອືອນ. ເວົ້າເຖິງບັນຫາຂີ້ເຫຍື້ອນີ້ກໍຍັງເປັນບັນຫາທີ່ໜັກໜາ ໃຊ້ຄຳວ່າໜັກໜາ ເພາະວ່າມັນບໍ່ມີທີທ່າວ່າຈະຫຼຸດໜ້ອຍຖອຍລົງ. ເຈົ້າ ບ່ອນໃດທີ່ມີດິນເປົ່າວ່າງບໍ່ນີ້ ຫຼືວ່າດິນທີ່ມີປ່າແດ່ ຮົກເຮື້ອແດ່ຈັກໜ່ອຍ ກໍໄປຊ້ຳເຕີມ ໃກ້ຫູໃກ້ຕາຄົນນີ້ ໃກ້ຫູໃກ້ຕາ ບາງເທື່ອບໍ່ໃກ້ຫູໃກ້ຕາກໍຍັງຖິ້ມນະ. ເຮົາສັງເກດເຫັນວ່າບາງທີນະ ການທີ່ມີ ບໍ່ວ່າຈະເປັນນັກທ່ອງທ່ຽວ ຫຼືວ່າຄົນທົ່ວໆໄປນີ້ແຫຼະ ເຈົ້າ ກໍກິນແລ້ວກໍມັກງ່າຍ ກະຕຸກນ້ຳກໍດຶກໄປທົ່ວທີບ ຖົງຢາງນີ້ກໍດຶກໄປທົ່ວທີບ. ແມ່ນແລ້ວ ຈາກເຫດການທີ່ເປັນກະແສຢ່າງຮ້ອນແຮງເນາະ ໄປທົ່ວສັງຄົມອອນລາຍ ທີ່ມີການໂພສທາງສື່ສັງຄົມອອນລາຍ ຕັ້ງແຕ່ກາງເດືອນມິຖຸນານີ້ ມີການແຈ້ງວ່າປະຊາຊົນຢູ່ບ້ານໜອງແຫ້ວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ອອກມາຖ່າຍຄລິບໂພສເນາະ ລົງສື່ສັງຄົມອອນລາຍທາງເຟສບຸກ ຕໍ່ກັບບັນຫາຂີ້ເຫຍື້ອ ໂດຍເນື້ອໃນລະບຸວ່າ ໄດ້ມີບຸກຄົນທີ່ບໍ່ຮູ້ຈັກລັກເອົາຂີ້ເຫຍື້ອມາຖິ້ມໃສ່ດິນເປົ່າວ່າງຢູ່ບ້ານໜອງແຫ້ວ ເຊິ່ງຕິດກັບເຂດເຮືອນຂອງຜູ້ທີ່ວ່າໂພສຄລິບລົງຫັ້ນແຫຼະ. ບໍ່ແມ່ນຫຍັງດອກ ເພາະວ່າມັນມີກິ່ນເໝັນ ສົ່ງກິ່ນເໝັນສະເອືອນໄປຫັ້ນລະແມ່ນ ໂອ້ ປານຢູ່ຂຸມຂີ້ເຫຍື້ອນະເນາະ. ເໝັນແລ້ວຍັງບໍ່ພໍເດ້ ມັນຈະກ້າວໄປເຖິງວ່າເລື່ອງສະພາບແວດລ້ອມທີ່ບໍ່ດີ ເກີດເປັນພະຍາດພະຍາວຕາມມາ. ແມ່ນ ຖືກຕ້ອງ ເປັນໄລຍະ 1 ເດືອນເລີຍພັນງາ. ໂອ້ 1 ເດືອນ ໄປໄດ້ຕາມທີ່ແມ່ຕູ້ເພິ່ນແຈ້ງມາ ໄລຍະ 1 ເດືອນດ້ວຍກັນ. ເອກະສານກໍໄດ້ຕິດຕາມສື່ອອນລາຍນີ້ແຫຼະ ເຈົ້າ ໂພສ ແລ້ວກໍມີເຈົ້າໜ້າທີ່ມາຊ່ວຍແກ້ໄຂເມື່ອກີ້ນີ້ ມາຊ່ວຍແກ້ໄຂ. ທີ່ຈິງແລ້ວເບິ່ງຈາກບັນຫານີ້ແລ້ວນະ ເຮົາມາເບິ່ງແລ້ວນີ້ແມ່ນເຮົາແກ້ໄຂທີ່ບັນຫາທີ່ປາຍເຫດ ເພາະວ່າທຸກຄັ້ງທີ່ມີການ ນີ້ແຫຼະ ມີການສ່ອງແສງ ຫຼືວ່າມີການໃຫ້ຂໍ້ມູນ ສຸດທ້າຍມາກໍແມ່ນເບື້ອງຂອງທາງໜ່ວຍງານທີ່ຮັບຜິດຊອບ ເຈົ້າ ຄືໄປໃນໂຕ ບໍ່ວ່າຈະເປັນທາງຝ່າຍເກັບມ້ຽນຂີ້ເຫຍື້ອບໍ່ ຫຼືວ່າໜ່ວຍງານຂອງທາງພາກລັດນີ້ ຈະຕ້ອງໄດ້ຍື່ນມືເຂົ້າມາຊ່ວຍ. ແຕ່ວ່າເຮັດແນວໃດນີ້ ເຮົາຢາກໃຫ້ມັນໝົດໄປ ບໍ່ໃຫ້ມີບັນຫານີ້ ມັນຕ້ອງຂຶ້ນຢູ່ກັບຕົວເຮົາແຫຼະ. ຖິ້ມຕໍ່ໜ້າຕໍ່ຕານີ້ແຫຼະ ເວົ້າຄວາມຈິງ ຕາມແມ່ຕູ້ເພິ່ນວ່າ ຕໍ່ໜ້າຕໍ່ຕາແຫຼະ ແຕ່ວ່າເ ເຮົາຊິນຳຫາເຂົາໄດ້ຈັ່ງໃດບັນຫານີ້ເນາະ. ອັນນີ້ມອບໃຫ້ແກ່ເຈົ້າໜ້າທີ່ ແຕ່ໄລຍະທີ່ຜ່ານມາເພິ່ນກໍມີໄດ໋ ຜູ້ໃດທີ່ໄດ້ພາບໄດ້ຂໍ້ມູນ ຕົວຢ່າງວ່າເຫັນເອົາໃສ່ລົດມາເນາະ ມາລັກຖິ້ມນີ້ ຖ່າຍຮູບໄວ້ໄດ້ ແຈ້ງໃຫ້ເພິ່ນ ເພິ່ນມີເງິນໃຫ້ໄດ໋. ແມ່ນໆ ຕົວນີ້ເພິ່ນຖືວ່າດີໄດ໋ ເພາະວ່າໜຶ່ງມັນ ເຮົາຕ້ອງເປັນຫູເປັນຕາຊ່ວຍກັນເດ້ ແລະເອົາໃຈໃສ່ນຳກັນ ແລະເຂົາຊິຫຼາບຊິຈື່ໄດ໋. ປັບໃໝໃຫ້ໜັກເລີຍ ນອກຈາກ ປັບໃໝແລ້ວ ເຮັດອັນອື່ນນຳ ທີ່ມີມາດຕະການໜັກຕື່ມອີກ ໃຫ້ເຂັດຫຼາບຫັ້ນນະ. ເພື່ອບໍ່ໃຫ້ມີແນວຄິດແບບນີ້ອີກ ມັກງ່າຍ. ແມ່ນ ຖືກຕ້ອງ. ອັນນີ້ກໍຖືເປັນເລື່ອງທີ່ຕ້ອງຍອມຮັບວ່າ ບັນຫານີ້ນີ້ມັນເປັນບັນຫາໃຫຍ່ ຄືເພິ່ນວ່າ ເພາະວ່າມັນໄປໜ້າຕິດໆ ເພາະວ່າເສດຖະກິດສັງຄົມເຮົາມັນຂະຫຍາຍໂຕເດ້ ແລະລາຄາຂີ້ເຫຍື້ອ ເຂົ້າໃຈວ່າລາຄາບາງທ່ານອາດຈະວ່າມັນຈະຂຶ້ນເລັກໆນ້ອຍໆຫັ້ນນະ ແຕ່ວ່າຄວາມມັກງ່າຍຂອງຄົນຄືວ່າຫັ້ນແຫຼະ ບາງເທື່ອມັນມີງານໃດທີ່ເຮົາເຮັດງານໃຫຍ່ຂຶ້ນມາ ຂີ້ເຫຍື້ອຕ້ອງໄດ້ຈ່າຍຫຼາຍ ຈ່າຍເພີ່ມ ຫຼືວ່າບາງຄົນທີ່ມັກງ່າຍຊີ້ນະ ພໍຖິ້ມໄດ້ຈັ່ງໃດກໍຖິ້ມໄປ ແມ່ນວ່າເຮືອນໃກ້ໆກັນນີ້ ມັນກໍລັກມາຖິ້ມນຳກໍມີໄດ໋. ຖິ້ມເພາະວິດມືຕົວເອງ ແຕ່ວ່າມັນບໍ່ວິດໃນສະພາບແວດລ້ອມບັດນີ້. ເຈົ້າ. ແຕ່ຢ່າລືມໄດ້ວ່າບັນຫາສິ່ງແວດລ້ອມນີ້ເປັນບັນຫາທີ່ມັນກ່ຽວພັນໄປເຖິງໝົດທຸກຄົນເນາະ ບັນຫາສະພາບແວດລ້ອມ ມັນກໍກ່ຽວພັນໄປເຖິງບັນຫາສຸຂະພາບຂອງຄົນ ສຸຂະພາບຂອງສັດນຳອີກ. ສະພາບແວດລ້ອມບໍ່ດີ ສິ່ງແວດລ້ອມບໍ່ດີນີ້ ມັນກໍຈະນຳມາເຊິ່ງຜົນກະທົບຕໍ່ເລື່ອງຂອງສຸຂະພາບ. ສະນັ້ນຢາກໃຫ້ເອົາໃຈໃສ່ຕື່ມເລື່ອງນີ້ແຫຼະ. ເອົາ ເປັນຫູເປັນຕາຊ່ວຍກັນທ່ານຜູ້ຊົມ ແລະສຳຄັນລະແມ່ນວ່າ ດີແທ້ລະແມ່ນຂີ້ເຫຍື້ອຂອງໃຜກໍຜູ້ນັ້ນຮັບຜິດຊອບ. ເປັນເຈົ້າການຊ່ວຍກັນ. ເປັນການແຍກຂີ້ເຫຍື້ອຕັ້ງແຕ່ຕົ້ນທາງນີ້ເປັນການດີທີ່ສຸດໃນເອກະສານ. ແມ່ນໆ. ເປັນຖົງຢາງພລາສຕິກບໍ່ ຄວນຈະແຍກໄວ້ຕ່າງຫາກ ຕຸກນ້ຳດື່ມບໍ່ ຫຼືວ່າຂວດເປັນປະເພດແກ້ວ ປະເພດຕຸກນ້ຳນີ້ ເຮົາກໍຕ້ອງແຍກໄວ້ຕ່າງຫາກ. ເຈົ້າ. ແລ້ວມັນຈະສົ່ງຜົນດີນະ ສົ່ງຜົນດີວ່າໃດ ອັນໜຶ່ງ ເວລາທີ່ເຮົາແຍກຂີ້ເຫຍື້ອເນາະ ປະເພດຂີ້ເຫຍື້ອທີ່ມັນບູດເນົ່າ ຕົວຢ່າງ ເປັນເສດຜັກເສດອາຫານນີ້ ເອົາໄວ້ອີກບ່ອນໜຶ່ງ. ອັນນີ້ຍັງສາມາດນຳໄປເປັນປຸ໋ຍໄດ້ອີກ. ແມ່ນໆ. ຄັນຖ້າເວົ້າເຖິງວ່າເປັນກະຕຸກນ້ຳ ບາງອັນມັນກໍສາມາດໄປຣີໄຊເຄິນ ເອົາມາໃຊ້ງານໄດ້ອີກ. ແມ່ນ ຖືກ. ມາເບິ່ງທີ່ຂ່າວນີ້ທ່ານຜູ້ຊົມ. ເອົາ ຂ່າວນີ້ກໍຫຼາຍໆທ່ານອາດຈະເຫັນຂໍ້ມູນຂ່າວແລ້ວເນາະ ກ່ຽວກັບສະພາບຂົວຢູ່ທີ່ບ້ານຂົວຫ້ວຍປະຊວນຫັກເນາະ. ອັນນີ້ແມ່ນທາງເບື້ອງຂອງເລຂາພັກແຂວງສະຫວັນນະເຂດ ທີ່ເພິ່ນກໍໄດ້ລົງໄປຕິດຕາມເບິ່ງສະພາບຂົວຫ້ວຍປະຊວນຫັກ ພ້ອມທັງແນະນຳໃຫ້ພາກສ່ວນທີ່ກ່ຽວຂ້ອງນັ້ນໃຫ້ເລັ່ງຊ່ວຍແກ້ໄຂໂດຍໄວ ເພື່ອສ້າງໃຫ້ຄວາມເດີນທາງໄປມາຂອງບັນດາພໍ່ແມ່ປະຊາຊົນທີ່ໃຊ້ຂົວດັ່ງກ່າວນີ້ໃຫ້ມີຄວາມສະດວກຍິ່ງຂຶ້ນ ແລະກໍຮັບປະກັນຄວາມປອດໄພເນາະ. ໃນເຊົ້າຂອງມື້ວັນທີ 25 ມິຖຸນາ 2026 ນີ້ ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ ເລຂາພັກແຂວງ ປະທານສານປະຊາຊົນແຂວງ ພ້ອມດ້ວຍການນຳພະແນກການ ໄດ້ລົງໄປຕິດຕາມເບິ່ງສະພາບຂົວຫ້ວຍປະຊວນ ຕາມເສັ້ນທາງເລກທີ 9 ເຂດບ້ານດົງຂອງເມືອງເຊໂປນ ທີ່ໄດ້ຮັບການເປ່ເພ ຂ້າງຂົວຫັກ ໃນມື້ວັນທີ 20 ມິຖຸນາທີ່ຜ່ານມາ. ຕາມການລາຍງານຂອງທາງພະແນກໂຍທາທິການ ແລະ ຂົນສົ່ງ ໄດ້ໃຫ້ຮູ້ວ່າ ສາເຫດທີ່ເຮັດໃຫ້ຂົວດັ່ງກ່າວນີ້ຫັກ ແມ່ນເຫດການເກີດຂຶ້ນໃນຕອນແລງຂອງມື້ວັນທີ 20 ມິຖຸນາ 2026 ນີ້ ເວລາ 15 ໂມງ ໄດ້ເກີດມີຂ້າງຂົວຫ້ວຍປະຊວນຫັກ. ອີງຕາມການສຳຫຼວດຮ່ວມກັບທາງຊ່ຽວຊານຂອງຍີ່ປຸ່ນໃນປີ 2024 ແລະ ການປະເມີນທາງດ້ານວິຊາການ ມີສາເຫດຕົ້ນຕໍກໍຄື ຂົວນີ້ມີອາຍຸການໃຊ້ງານມາດົນແລ້ວ ຖ້າທຽບເບິ່ງອາຍຸແລ້ວແມ່ນ 42 ປີກວ່າໆແລ້ວເນາະ ແລະ ກໍຂາດການບຳລຸງຮັກສາທີ່ເປັນລະບົບ, ສະພາບໂຄງສ້າງມີການຊຸດໂຊມສະສົມ, ໂດຍສະເພາະກໍແມ່ນຂ້າງຂົວທີ່ມີການຊຸດໂຊມ, ສະພາບເບຕົງແຕກ ເນື່ອງຈາກວ່າເຕັກນິກຂອງການກໍ່ສ້າງຂົວແມ່ນເບຕົງເທກັບທີ່ ບໍ່ແມ່ນຂ້າງຂົວເບຕົງອັດແຮງຄືໃນປັດຈຸບັນນີ້ເນາະ. ແລະ ປັດຈຸບັນນີ້ບາງຈຸດກໍມີເຫຼັກພົ້ນຂຶ້ນມາ, ໜອນຂອງຂົວນີ້ກໍແຕກ. ຫຼັງຈາກທີ່ມີການກວດພົບ ສຳຫຼວດພົບໃນມື້ທີ່ມີການເປ່ເພໃນປີ 2024 ທີ່ຜ່ານມາແລ້ວ, ແຕ່ວ່າບໍ່ໄດ້ມີມາດຕະການໃນການຄວບຄຸມ ເປັນຕົ້ນກໍແມ່ນນ້ຳໜັກ ແລ້ວກໍຄວາມໄວທີ່ຜ່ານຂົວນະ. ບາງທີລົດນ້ຳໜັກມັນນ້ຳໜັກຫຼາຍເດ້ເນາະ ແມ່ນ ແລ້ວກໍຂັບລົດໄວແດ່ນີ້ ມັນກໍສົ່ງຜົນໄດ້ໂຕນີ້ເນາະ ແລະ ເຮັດໃຫ້ສະພາບຂົວດັ່ງກ່າວນີ້ກໍແມ່ນນີ້ແຫຼະ ເກີດຄືທ່ານເຫັນໃນພາບນີ້ເນາະ. ແຕ່ວ່າພໍ່ແມ່ປະຊາຊົນທີ່ທ່ຽວທາງດັ່ງກ່າວນີ້ກໍຍັງຕ້ອງໄປຕ້ອງມາຢູ່, ບາງຄົນກໍເກີດຄວາມເປັນຫ່ວງເດ້. ຄັນຖ້າວ່າລົດໜັກມາຊ້ຳຕື່ມອີກກໍບໍ່ແນ່ ຢ້ານມັນຈະຫັກລົງຫຼາຍກວ່ານີ້ເນາະ. ດັ່ງນັ້ນ ທາງພາກສ່ວນທີ່ກ່ຽວຂ້ອງ ກໍຄືທາງຄະນະທີມງານພະແນກໂຍທາທິການ ແລະ ຂົນສົ່ງຂອງແຂວງນີ້ ກໍໄດ້ລົງໄປສົມທົບກັບທາງບໍລິສັດກໍ່ສ້າງທາງເລກ 8 ຮີບຮ້ອນໃນການເລັ່ງສ້າງທາງເວັ້ນຊົ່ວຄາວ ຜ່ານການສຸມທຸກກຳລັງແຮງ ແລະ ກໍເຄື່ອງກົນຈັກ. ມາຮອດໃນເຊົ້າຂອງມື້ວັນທີ 22 ມິຖຸນາ 2026 ກໍແມ່ນສາມາດນຳໃຊ້ຂົວທາງເວັ້ນດັ່ງກ່າວນີ້ໄດ້ ເພື່ອເປັນການລະບາຍການສັນຈອນທີ່ຕິດຂັດ ລວມໄປເຖິງການໄປມາຂອງພໍ່ແມ່ປະຊາຊົນ ແລະ ກໍການຂົນສົ່ງສິນຄ້າໃຫ້ສາມາດດຳເນີນໄດ້ເປັນປົກກະຕິ. ອັນນີ້ແມ່ນເປັນການ ສ້າງຂົວເວັ້ນຊົ່ວຄາວໄວ້ກ່ອນເນາະ ເພື່ອວ່າຈະໄດ້ສ້າງໃຫ້ມີຄວາມສະດວກສະບາຍໃນການໄປການມາ ໄລຍະລໍຖ້າຂອງການສ້ອມແປງກັບຄືນເນາະ. ແລະ ທາງເບື້ອງຂອງພະແນກໂຍທາທິການ ແລະ ຂົນສົ່ງນີ້ ເພິ່ນຍັງໄດ້ມີການສົມທົບກັບທາງບໍລິສັດກໍ່ສ້າງທາງເລກ 8 ສຶກສາ ແລ້ວກໍຊອກຫາເອົາຄາງເຫຼັກນີ້ໄປກ່ອນ ເພິ່ນວ່າເນາະ ແລ້ວກໍຈະລົງມືໃນການຈັດຕັ້ງປະຕິບັດໄວໆນີ້ ເພື່ອຄວາມສະດວກໃນການສັນຈອນໄປມາ ສຳຄັນ ແລ້ວກໍແມ່ນເນັ້ນເຖິງຄວາມປອດໄພຂອງຜູ້ທີ່ທ່ຽວທາງດັ່ງກ່າວນີ້. ເຈົ້າ ຂົວນີ້ມັນແປງບໍ່ໄດ້ລະ ມີແຕ່ເຮັດໃໝ່. ຕ້ອງເຮັດໃໝ່ ເພາະວ່າອາຍຸການກໍ 40 ກວ່າປີເດ້ ແມ່ນ 42 ເກືອບ 43 ແລ້ວເພິ່ນວ່າ. ປະຊາຊົນ ເຈົ້າໜ້າທີ່ວິຊາການເພິ່ນວ່າມັນຊຸດລະ ຕ້ອງໄດ້ເຮັດໃໝ່ ແຕ່ເພິ່ນເຮັດທາງເວັ້ນຄືວ່າຫັ້ນແຫຼະ ສອງມື້ເພິ່ນກໍແລ້ວເດ້ ເຈົ້າ ໃຫ້ເຮົາໄດ້ທ່ຽວເດ້. ເອົາ ມາຕໍ່ຂ່າວທ້ອງຖິ່ນຈຳນວນໜຶ່ງທີ່ໜ້າສົນໃຈ ໄປທີ່ກອງປະຊຸມທົບທວນການຈັດຕັ້ງປະຕິບັດແຜນງານໜຶ່ງດຽວ ທີ່ມີສ່ວນຮ່ວມຈາກຫຼາຍຂະແໜງການ ເພື່ອປັບປຸງວຽກງານໂພຊະນາການທີ່ພະແນກການເງິນແຂວງຜົ້ງສາລີ. ໃນກອງປະຊຸມ ທ່ານ ໂອຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນແຂວງ ໄດ້ກ່າວເປີດຢ່າງເປັນທາງການ. ບາງຕອນທ່ານໄດ້ກ່າວວ່າ, ກອງປະຊຸມໃນຄັ້ງນີ້ເປັນກອງປະຊຸມທີ່ມີຄວາມໝາຍຄວາມສຳຄັນ, ເປັນກອງປະຊຸມແບບວິຊາການ, ມີການແລກປ່ຽນຄຳຄິດຄຳເຫັນເຊິ່ງກັນແລະກັນ ເພື່ອປັບປຸງວຽກງານໂພຊະນາການໄປຕາມຈຸດສຸມ ແລະ ເປົ້າໝາຍດຽວກັນ, ຮຽກຮ້ອງໃຫ້ຜູ້ແທນກອງປະຊຸມຕັ້ງໃຈຮັບຟັງ ແລະ ແລກປ່ຽນປະກອບຄຳຄິດຄຳເຫັນຕາມພາລະບົດບາດດ້ວຍຄວາມຮັບຜິດຊອບ, ການປະກອບຄຳເຫັນຂອງທ່ານໃຫ້ຖືກປະເດັນ ແລະ ແທດກັບພຶດຕິກຳຕົວຈິງ, ຖ້າເຮັດໄດ້ດີແມ່ນສືບຕໍ່ຊຸກຍູ້ສົ່ງເສີມ, ຖ້າເຮັດບໍ່ທັນໄດ້ດີແມ່ນຊອກຫາວິທີທາງແກ້ໄຂໄປພ້ອມກັນ. ພ້ອມກັນນັ້ນ, ຜູ້ເຂົ້າຮ່ວມໄດ້ຮັບຟັງການລາຍງານຄວາມຄືບໜ້າການຈັດຕັ້ງປະຕິບັດໂຄງການຮ່ວມມືກັບແຜນງານໜຶ່ງດຽວ ຄື ໂຄງການຫຼຸດຜ່ອນຄວາມທຸກຍາກ ແລະ ຂາດໂພຊະນາການ, ໂຄງການເຂົ້າເຖິງການບໍລິການສຸຂະພາບ ແລະ ໂພຊະນາການ, ໂຄງການຂະຫຍາຍນ້ຳປະປາ, ສຸຂາພິບານ ແລະ ອະນາໄມ, ໂຄງການປັບປຸງຊີວິດການເປັນຢູ່ ແລະ ການປັບຕົວກັບການປ່ຽນແປງດິນຟ້າອາກາດ, ໂຄງການກອງທຶນຮ່ວມມືສາກົນເພື່ອການສຶກສາໄລຍະ 3, ລາຍງານຄວາມຄືບໜ້າການຈັດຕັ້ງປະຕິບັດວຽກງານປະສານງານ, ວຽກງານຕິດຕາມ ແລະ ປະເມີນຜົນສຳລັບແຜນງານ, ເຊິ່ງໂຄງການແຜນງານໜຶ່ງດຽວທີ່ມີສ່ວນຮ່ວມຈາກຫຼາຍຂະແໜງການໄລຍະທີ 2 ແມ່ນໄດ້ຮັບທຶນສະໜັບສະໜູນເງິນກູ້ດອກເບ້ຍຕ່ຳຈາກທະນາຄານໂລກ. ສຳລັບແຂວງຜົ້ງສາລີແມ່ນໄດ້ກວມເອົາຫົກເມືອງ, ເມືອງໃໝ່, ເມືອງຂວາ, ເມືອງສຳພັນ, ເມືອງບຸນໃຕ້, ເມືອງຜົ້ງສາລີ ແລະ ເມືອງຍອດອູ, ເຊິ່ງໄດ້ສຸມໃສ່ປະສານງານໃນແຜນງານດຽວສີ່ດຽວ ຄື ບຸລິມະສິດດຽວກັນ, ຈຸດສຸມດຽວກັນ, ເປົ້າໝາຍດຽວກັນ ແລະ ໄລຍະເວລາອັນດຽວກັນ, ເຊິ່ງນອນໃນສີ່ຂະແໜງການຄື ກະສິກຳ ແລະ ສິ່ງແວດລ້ອມ, ໂຍທາທິການ ແລະ ຂົນສົ່ງ, ສາທາລະນະສຸກ, ສຶກສາທິການ ແລະ ກິລາ. ຈາກນັ້ນບັນດາທ່ານທີ່ເຂົ້າຮ່ວມໄດ້ສົນທະນາແລກປ່ຽນ ແລະ ປະກອບຄຳຄິດຄຳເຫັນ ພ້ອມທັງຮັບຮອງເອົາແຜນວຽກຮ່ວມກັນກັບຂະແໜງການ. ໄດ້ມີກອງປະຊຸມສະຫຼຸບ ແລະ ປິດໂຄງການເຜີຍແຜ່ຂໍ້ມູນຂ່າວສານ ແລະ ເຝົ້າລະວັງຄວາມສ່ຽງໄພພິບັດທາງທຳມະຊາດໃນຊຸມຊົນໄລຍະ 3 ຢູ່ທີ່ເມືອງນາໝໍ້ ແຂວງອຸດົມໄຊ. ໃນກອງປະຊຸມ, ຄະນະຮັບຜິດຊອບໄດ້ຂຶ້ນຜ່ານບົດລາຍງານການຈັດຕັ້ງປະຕິບັດວຽກງານໄລຍະຜ່ານມາ, ເຊິ່ງໂຄງການເຜີຍແຜ່ຂໍ້ມູນຂ່າວສານ ແລະ ການເຝົ້າລະວັງຄວາມສ່ຽງໄພພິບັດທຳມະຊາດໃນຊຸມຊົນໄລຍະ 3 ຢູ່ເມືອງນາໝໍ້ ແມ່ນໄດ້ເຊັນບົດບັນທຶກການຮ່ວມມືຈັດຕັ້ງປະຕິບັດໂຄງການກັບຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໃນວັນທີ 26 ມັງກອນ 2025 ແລະ ໄດ້ເຊັນສັນຍາໂຄງການກັບອົງການເຮລວິຕັດ ວັນທີ 5 ມັງກອນ 2026 ເຊິ່ງໄດ້ດຳເນີນໃນແປດບ້ານຄື ບ້ານນາສະຫວ່າງ, ບ້ານໝູ່ຕື່ນ, ບ້ານນ້ຳແດງ, ບ້ານຫົວນາ, ບ້ານຜາຄຳ, ບ້ານເພຍໄມ້ນ້ອຍ, ບ້ານຕື້ກ້າ ແລະ ບ້ານເພຍໄມ້ໃຫຍ່. ຜູ້ໄດ້ຮັບຜົນປະໂຫຍດມີທັງໝົດ 4,159 ຄົນ, ຍິງ 2,002 ຄົນ, ໃນຈຳນວນ 1,103 ຄອບຄົວ ແລະ ໄດ້ຈັດຕັ້ງປະຕິບັດໃນເກົ້າກິດຈະກຳ ເປັນຕົ້ນ ຝຶກອົບຮົມກ່ຽວກັບກະສິກຳແບບມີສັນຍາ ແລະ ການລົງທຶນທາງດ້ານກະສິກຳແບບມີຄວາມຮັບຜິດຊອບ, ຝຶກທັກສະການເປັນຜູ້ອຳນວຍຄວາມສະດວກໃນການຈັດຕັ້ງປະຕິບັດໂຄງການ, ຮັບຮູ້ສິດຂອງພົນລະເມືອງລາວໃນການນຳໃຊ້ທີ່ດິນຕາມປະເພນີ ແລະ ແກ້ໄຂຂໍ້ຂັດແຍ່ງກ່ຽວກັບທີ່ດິນຂັ້ນບ້ານ, ໃຫ້ຄວາມຮູ້ກ່ຽວກັບການລົງທຶນທີ່ມີຄວາມຮັບຜິດຊອບ ແລະ ກະສິກຳແບບມີສັນຍາ, ວິທີເປີດຄລິບສຽງອອກທາງໂທລະໂຄ່ງບ້ານ, ຜະລິດເຄື່ອງສື່ສານ, ແຜ່ນໂປສເຕີ ແລະ ວິດີໂອ ໃຫ້ຂັ້ນບ້ານໄດ້ຮັບຮູ້ ແລະ ເຂົ້າໃຈ. ຈຸດປະສົງຂອງໂຄງການແມ່ນເພື່ອສະໜັບສະໜູນຍຸດທະສາດການເຕີບໂຕສີຂຽວແຫ່ງຊາດຂອງ ສປປ ລາວ ຮອດປີ 2030 ໂດຍສະເພາະກ່ຽວກັບນະໂຍບາຍການເພີ່ມອັດຕາການປົກຄຸມຂອງປ່າໄມ້ໃຫ້ໄດ້ 70%, ຜັນຂະຫຍາຍ ແລະ ເຊື່ອມຊຶມບັນດານິຕິກຳ, ກົດໝາຍວ່າດ້ວຍທີ່ດິນ ແລະ ປ່າໄມ້, ການເຮັດກະສິກຳແບບມີສັນຍາ ແລະ ການລົງທຶນດ້ານກະສິກຳແບບມີຄວາມຮັບຜິດຊອບ ໃຫ້ແກ່ຊຸມຊົນທີ່ມີຄວາມສ່ຽງຢູ່ແປດບ້ານເປົ້າໝາຍໂຄງການຂອງເມືອງນາໝໍ້, ສ້າງຄວາມເຂົ້າໃຈ ແລະ ຮູ້ຄຸນຄ່າຂອງຊັບພະຍາກອນທຳມະຊາດ ແລະ ນຳໃຊ້ຢ່າງຖືກຕ້ອງ, ນຳໃຊ້ໃຫ້ເກີດປະໂຫຍດສູງສຸດ, ກ້າວໄປເຖິງການຍຸຕິການຖາງປ່າແບບຊະຊາຍ, ການນຳໃຊ້ສານເຄມີ ເຊັ່ນ ປຸຍເຄມີ, ຢາຂ້າຫຍ້າ ແລະ ຢາຂ້າແມງໄມ້. ໃນກອງປະຊຸມ, ທຸກພາກສ່ວນໄດ້ຂຶ້ນຜັດປ່ຽນການປະກອບຄຳຄິດຄຳເຫັນຕໍ່ການຈັດຕັ້ງປະຕິບັດວຽກງານໄລຍະຜ່ານມາຢ່າງກົງໄປກົງມາ ໃຫ້ມີຄວາມເຂົ້າໃຈເລິກເຊິ່ງ ເພື່ອນຳໄປຈັດຕັ້ງປະຕິບັດຕົວຈິງໃຫ້ເກີດດອກອອກຜົນ. ພ້ອມຈັດກິດຈະກຳແບ່ງກຸ່ມແນະນຳອະທິບາຍທົບທວນຄືນບົດຮຽນ. ໃນກອງປະຊຸມຍັງໄດ້ມອບໃບຍ້ອງຍໍ, ໃບຊົມເຊີຍ, ມອບຂອງຂວັນເຊິ່ງກັນແລະກັນ ແລະ ຮັບຟັງການມີຄຳເຫັນໂອ້ລົມຂອງການນຳເມືອງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໄລຍະຜ່ານມາ, ເນັ້ນໜັກໃຫ້ຄະນະຮັບຜິດຊອບຂັ້ນເມືອງ, ຂັ້ນບ້ານ ພ້ອມກັນເອົາໃຈໃສ່ສືບຕໍ່ຈັດຕັ້ງປະຕິບັດບັນດາກິດຈະກຳທີ່ໄດ້ຝຶກມາ ແລະ ຈັດຕັ້ງປະຕິບັດໃນໂຄງການ, ນຳໄປປະຕິບັດຕົວຈິງໃຫ້ມີຜົນສຳເລັດຕາມແຜນລະດັບຄາດໝາຍ. ກອງປະຊຸມຄົບຄະນະບໍລິຫານງານພັກເມືອງພຽງ ແຂວງໄຊຍະບູລີ ຄັ້ງທີ 7 ສະໄໝທີ 9. ກອງປະຊຸມໄດ້ຜ່ານຮ່າງຕີລາຄາການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 6 ສະໄໝທີ 9, ຮ່າງບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ເຊິ່ງໃນໄລຍະ 6 ເດືອນຜ່ານມາ, ເມືອງພຽງສາມາດຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພໂດຍພື້ນຖານ, ເສດຖະກິດຂອງເມືອງມີການຂະຫຍາຍຕົວຢ່າງຕໍ່ເນື່ອງ, ສາມາດສຸມໃສ່ຈັດເກັບລາຍຮັບເຂົ້າງົບປະມານໄດ້ທັງໝົດ 6 ຕື້ກວ່າກີບ, ເທົ່າກັບ 80 ກວ່າສ່ວນຮ້ອຍຂອງແຜນການປີ ແລະ ປະຕິບັດລາຍຈ່າຍໄດ້ 1 ຕື້ກວ່າກີບ. ດ້ານມູນຄ່າການສົ່ງອອກສິນຄ້າບັນລຸໄດ້ 250 ຕື້ກວ່າກີບ, ນຳເຂົ້າສິນຄ້າ 400 ຕື້ກວ່າກີບ, ສາມາດຊຸກຍູ້ ແລະ ຄຸ້ມຄອງໂຄງການລົງທຶນພາຍໃນເມືອງໄດ້ທັງໝົດ 55 ໂຄງການ, ມູນຄ່າ 200 ຕື້ກວ່າກີບ, ເຊິ່ງລື່ນແຜນການປີຈຳນວນ 22 ໂຄງການ. ອັນພົ້ນເດັ່ນແມ່ນໄດ້ຊຸກຍູ້ບັນດາບ້ານທີ່ມີເງື່ອນໄຂ ກໍ່ສ້າງທາງຊອຍເບຕົງຈຳນວນ 14 ບ້ານ, ລວງຍາວ 2,700 ກວ່າແມັດ, ມູນຄ່າ 3 ຕື້ກວ່າກີບ ເປັນທຶນຂອງປະຊາຊົນ. ດ້ານວຽກງານວັດທະນະທຳສັງຄົມ ໄດ້ເອົາໃຈໃສ່ຍົກສູງຄຸນນະພາບການສຶກສາ, ສາທາລະນະສຸກ, ວຽກງານສະຫວັດດີການສັງຄົມ ແລະ ວຽກງານວັດທະນະທຳການທ່ອງທ່ຽວ, ໂດຍສະເພາະແມ່ນການປະກາດຮັບຮອງເອົາບ້ານແສງຈະເລີນ ເປັນບ້ານວັດທະນະທຳຕົວແບບແຫ່ງທຳອິດຂອງເມືອງພຽງ, ເປັນບ້ານທີ 3 ຂອງແຂວງ ແລະ ເປັນບ້ານທີ 3 ຂອງປະເທດ. ແລະ ໃນໂອກາດນີ້, ຜູ້ເຂົ້າຮ່ວມກອງປະຊຸມໄດ້ຂຶ້ນປະກອບຄຳຄິດຄຳເຫັນ ເພື່ອຍົກໃຫ້ເຫັນບັນດາດ້ານອ່ອນຂໍ້ຄົງຄ້າງ, ກໍຄືປາກົດການຫຍໍ້ທໍ້ໃນດ້ານຕ່າງໆ, ພ້ອມທັງຊອກຫາວິທີແກ້ໄຂ. ກອງປະຊຸມທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ອາເມ ຊົງເຢເລັງ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ ໄດ້ມີຄຳເຫັນໂອ້ລົມ. ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນສຳເລັດທີ່ຄະນະບໍລິຫານງານພັກເມືອງຍາດມາໄດ້ໃນໄລຍະ 6 ເດືອນຜ່ານມາ, ພ້ອມທັງເນັ້ນໃຫ້ສືບຕໍ່ເພີ່ມທະວີຄວາມຮັບຜິດຊອບທາງດ້ານການເມືອງໃຫ້ສູງຂຶ້ນ, ເອົາໃຈໃສ່ຜັນຂະຫຍາຍແນວທາງນະໂຍບາຍຂອງພັກເຂົ້າໃນການແກ້ໄຂບັນຫາເສດຖະກິດ, ປາກົດການຫຍໍ້ທໍ້ໃນສັງຄົມ ແລະ ຊຸກຍູ້ການຜະລິດເປັນສິນຄ້າ ເພື່ອແນໃສ່ພັດທະນາພື້ນຖານໂຄງລ່າງ ແລະ ຍົກສູງຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າພາຍໃນເມືອງໃຫ້ດີຂຶ້ນເປັນກ້າວໆ. ໄດ້ມີພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກັບບັນດາພະນັກງານລັດຖະກອນ, ພະນັກງານບຳນານຂອງແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ ແຂວງບໍລິຄຳໄຊ. ດ້ວຍໃຫ້ກຽດເຂົ້າຮ່ວມຂອງທ່ານ ວັນເລີນ ປຸຍໄມນີ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ມີບັນດາພະນັກງານລັດຖະກອນ, ພະນັກງານອາວຸໂສບຳນານແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງເຂົ້າຮ່ວມ. ໃນພິທີ, ທ່ານ ວັນນະສິນ ສອນວິໄລ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ ໄດ້ຜ່ານລັດຖະດຳລັດຂອງປະທານປະເທດ ສະບັບເລກທີ 319 ວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ພະນັກງານລັດຖະກອນປະຈຳການ ແລະ ບຳນານຂອງແຂວງແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ ລວມທັງໝົດຈຳນວນ 56 ທ່ານ, ຍິງ 32 ທ່ານ, ໃນນັ້ນພະນັກງານອາວຸໂສບຳນານເກົ້າທ່ານ, ຍິງຫ້າທ່ານ. ການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ພະນັກງານລັດຖະກອນ ແລະ ພະນັກງານອາວຸໂສບຳນານແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ ເພື່ອຫວນຄືນເຖິງວັນມະຫາໄຊຊະນະ ແຫ່ງການປະຕິວັດຊາດປະຊາທິປະໄຕ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ, ບັນດາຜູ້ນຳ, ນັກປະຕິວັດ, ວິລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ ຈົນສາມາດຍາດໄດ້ເອກະລາດແຫ່ງຊາດ ແລະ ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ ປີ 1975 ໃຫ້ກຽດຂຶ້ນປະດັບ ແລະ ມອບຫຼຽນກາລະນຶກ 50 ປີ ໃຫ້ແກ່ພະນັກງານລັດຖະກອນຜູ້ປະຈຳການ ແລະ ບຳນານໃນຄັ້ງນີ້ ໂດຍແມ່ນທ່ານ ວັນເລີນ ປຸ້ຍໄມນີ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງບໍລິຄຳໄຊ. ໄດ້ມີພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂອງຄະນະພັກເມືອງທ່າແຕງ ແຂວງເຊກອງ ປະຈຳປີ 2025. ສະຫາຍ ຄຳເພັດ ສິລິໂພຄາ ຮອງຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານບົດສະຫຼຸບການນຳພາຊີ້ນຳຂອງໜ່ວຍພັກປະຈຳປີ 2025 ແລະ ວາງທິດທາງປະຈຳປີ 2026. ພາຍຫຼັງສຳເລັດ, ຜູ້ເຂົ້າຮ່ວມໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ເພື່ອເຮັດໃຫ້ມີເນື້ອໃນຄົບຖ້ວນສົມບູນ. ຈາກນັ້ນ, ສະຫາຍ ສຸກສະໄໝ ວົງສະນຸພິດ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການຮັບຮອງໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນປະຈຳປີ 2025. ໃນນີ້ຕົກລົງເຫັນດີມອບໃບຢັ້ງຢືນໃຫ້ບັນດາໜ່ວຍພັກທີ່ຂຶ້ນກັບອົງຄະນະພັກເມືອງທ່າແຕງ, ລວມມີ 88 ໜ່ວຍພັກ ທີ່ກວມເອົາໜ່ວຍພັກຮາກຖານສຳນັກງານ, ລັດວິສາຫະກິດ ແລະ ຢູ່ຮາກຖານບ້ານ. ມະຕິຮັບຮອງໜ່ວຍພັກແຂງທີ່ຂຶ້ນກັບອົງຄະນະພັກເມືອງທ່າແຕງ ມີ 11 ໜ່ວຍພັກ ຄື ໜ່ວຍພັກໂຮງຮຽນປະຖົມສົມບູນທ່າແຕງ, ໜ່ວຍພັກໂຮງຮຽນ ມສ ທ່າແຕງ, ໜ່ວຍພັກຫ້ອງການສຶກສາທິການ ແລະ ກິລາ, ໜ່ວຍພັກຮາກຖານບ້ານໜອງນົກ, ໜ່ວຍພັກຮາກຖານບ້ານເກາະຫົວພູ, ໜ່ວຍພັກຮາກຖານບ້ານວາງໃໝ່, ໜ່ວຍພັກບ້ານກຳກອກ 1, ໜ່ວຍພັກຮາກຖານບ້ານກົກໄຮ, ໜ່ວຍພັກຮາກຖານບ້ານປາໄລ, ໜ່ວຍພັກຮາກຖານບ້ານຍຶບໃໝ່, ໜ່ວຍພັກຮາກຖານບ້ານຍົກທົ່ງ. ໃຫ້ກຽດຂຶ້ນມອບໂດຍສະຫາຍເລຂາ ແລະ ຮອງເລຂາພັກເມືອງທ່າແຕງ. ຮັບຟັງມະຕິຕົກລົງວ່າດ້ວຍຮັບຮອງແຜນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນປະຈຳປີ 2026 ລວມມີ 111 ໜ່ວຍພັກທີ່ຂຶ້ນກັບອົງຄະນະພັກເມືອງທ່າແຕງ. ໃນໂອກາດທີ່ມີຄວາມໝາຍສຳຄັນ, ສະຫາຍ ບຸນເລີຍ ນັນທະວົງ ເລຂາພັກເມືອງທ່າແຕງ ໄດ້ກ່າວສະແດງຍ້ອງຍໍຊົມເຊີຍຕໍ່ຜົນງານ ແລະ ໄຊຊະນະທີ່ບັນດາສະຫາຍແຕ່ລະໜ່ວຍພັກທີ່ຂຶ້ນກັບອົງຄະນະພັກເມືອງທ່າແຕງ ທີ່ໄດ້ສຸມທຸກເຫື່ອແຮງຂອງຕົນປະກອບສ່ວນເຂົ້າໃນການປະຕິບັດໜ້າທີ່ວຽກງານ ຈົນສາມາດຍາດໄດ້ໃບຢັ້ງຢືນໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ພ້ອມທັງຮຽກຮ້ອງໃຫ້ເລຂາຄະນະພັກຮາກຖານ, ເລຂາໜ່ວຍພັກຮາກຖານ ຕະຫຼອດຮອດສະມາຊິກພັກແຕ່ລະສະຫາຍ ຈົ່ງສືບຕໍ່ມີແນວຄິດຫຼັກໝັ້ນທີ່ດີ, ມີຄຸນສົມບັດສິນທຳປະຕິວັດ, ຊື່ສັດບໍລິສຸດຕໍ່ພັກຕໍ່ປະຊາຊົນ, ມີການຕີລາຄາໝາກຜົນ, ມີການສະຫຼຸບຖອດຖອນບົດຮຽນ, ປະຕິບັດໜ້າທີ່ຕາມຄວາມຮັບຜິດຊອບຂອງຕົນໃຫ້ມີຜົນສຳເລັດ, ປັບປຸງແບບແຜນການນຳພາ. ນອກນີ້ກໍຕ້ອງເຕົ້າຮວມຄວາມສາມັກຄີເປັນປຶກແຜ່ນ, ພ້ອມກັນຕ້ານ ແລະ ສະກັດກັ້ນທຸກປາກົດການຫຍໍ້ທໍ້ທີ່ອາດຈະເກີດຂຶ້ນໃນຕໍ່ໜ້າ. ທັງນີ້ເພື່ອເຮັດໃຫ້ແຕ່ລະໜ່ວຍພັກທີ່ຂຶ້ນກັບອົງຄະນະພັກເມືອງທ່າແຕງ ສາມາດຍາດໄດ້ໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນໃນປີຕໍ່ໜ້າ. ຈົບການລາຍງານຂ່າວເຊົ້າແຕ່ພຽງເທົ່ານີ້ ແລ້ວພົບກັບທີມຂ່າວໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.